ນີ້ເຫັນບໍ່? ເຊື້ອລາເຂົາເດ້ນີ້ ໃບມັນບໍ່ຢາກມ່ວນ ໝັ້ນນະນະ ໃບມັນແຂງຂຶ້ນມາ ມັນບໍ່ອ່ອນເນາະ. ນີ້ເຫັນບໍ່? ຍ້ອນມີນີ້ເດ້ ດີໃດ໋ ປູກໂຕນີ້ໃດ ບໍ່ດີຈັ່ງໃດ ຫຍ້າມັນບໍ່ຂຶ້ນ. ເອົາ ລາວເສຍເລີຍເດ້ ຂອງລາວ ລາວຊິເສຍເອງ ເຈົ້າບໍ່? ນີ້ ລາວບໍ່ໄດ້ຈ້າງເດ້ໂຕນີ້. ບໍ່ກ່ຽວເນາະ. ບໍ່ນະ ນີ້ມາແຈ້ງລາວເລີຍ ເພາະຈ້າງແຕ່ເດືອນໂຕນັ້ນແຫຼະ ມີແຕ່ມອບເງິນໃຫ້ລາວ ແລ້ວກະເດືອນນັບແຕ່ວັນທີນີ້ ວັນທີ 1 ໂຕນີ້ຂຶ້ນໄປ ບໍ່ໄດ້ຈ້າງ. ມັນມໍລະສຸມຫັ້ນນະ ແບບບາດດຽວລົງມາບາດດຽວ. ຄັນມີຄືແຕ່ກີ້ກໍສອງຫຼັກລາວຍັງຢູ່ ກໍບໍ່ເປັນຫຍັງ ລາວກໍຈ້າງຄືເກົ່າ. ຊິປານນັ້ນພີ່ນ້ອງເນາະ. ເອົາ ຂອບໃຈຫຼາຍ ໆ. ໂອ້ຍ ຍັງຊິນົບຂ້ອຍຢູ່ ນົບ ໄດ້ເງິນວ່າ. ເປັນຈັ່ງໃດພີ່ນ້ອງເອີຍເນາະ. ເອົາ ເປີດພາບມາບາດນີ້ ຫຼັງຈາກມາແຕ່ເຮືອນແຕ່ຊານ ກໍແວະມາທາງສວນບ່າວຕຽງພີ້ເນາະ. ພໍໄປມອບໃຫ້ທາງບ່າວໂກເພິ່ນອີຫຍັງ ເຂົ້າຫັ້ນແຫຼະ ເຂົ້າ ແບ່ງກັນໄປເນາະ. ເລີຍເຂົ້າມາຫາທາງສວນບ່າວຕຽງເພິ່ນພີ້ເນາະ ມາເບິ່ງນີ້ແຫຼະ. ແລ້ວກໍມາຫາທາງແມ່ແດງພີ້ເນາະ ທີ່ບ່າວນົງໄດ້ເວົ້າຫັ້ນແຫຼະ ເພາະວ່າກາເຟລາວກໍ ໂອ້ ງາມເດ້ເນາະ ແຕ່ວ່າມີຈຸດດ່າງຊື່ໆ ຍອດເນາະ ຍອດມັນຕັນ ຍອດຕັນ ຍອດມັນກະ ມັນສຸດຫັ້ນນະ ມັນສຸດ ມັນບໍ່ໄດ້ຂະຫຍາຍໂຕ ເພາະມັນຕາມທີ່ສຶກສາເບິ່ງມື້ໜຶ່ງກໍວ່າ ອີຫຍັງ ຄືຂາດສານ ຂາດສານອາຫານ ສານອາຫານຄືທາດເຫຼັກເນາະ ຕ້ອງບຳລຸງດ້ວຍ ບຳລຸງໃບບາດນີ້ ສີດໃບເອົາ ແມ່ນ ພົ່ນໃບເອົາ ສີດໃບ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເພເນາະ. ໄປ ໄປເລີຍ. ນີ້ພີ່ນ້ອງເອີຍເນາະ ນີ້ເຫັນບໍ່ ນີ້ສາເຫດບາດນີ້ ມັນຕັນພີ່ເນາະ ນີ້ຕັນ ແບບກົກແນວນີ້ແຫຼະ ອ້າຍເວົ້າ ກົກມັນບໍ່ດ້ວນນະ ມັນກະແບບມັນໃບຍອດມັນຕັນແນວນີ້ ນີ້ພີ່ນ້ອງເອີຍເນາະ. ແຕ່ວ່າ ຄົນທົ່ວໄປນີ້ເບິ່ງງາມແນວນີ້ເດ້ ນະ ແຕ່ວ່າຄົນທີ່ອາຊີບນີ້ເຂົາຈະເບິ່ງຂີ້ຮ້າຍ ຂີ້ຮ້າຍ ອັນນີ້ມັນເຮົາຮູ້ເດ້ ຍອດມັນນີ້ ມັນກຳລັງຊິສຸດ ມັນຊິສຸດ ມັນເປັນ ຄັນເປັນແບບນີ້ນີ້ໄດ້ເນາະ ແບບນີ້ໄດ້ ງາມ ຍອດມັນກໍຊິຂຽວງາມຕົວນີ້ນະ ແຕ່ນີ້ຊິມັນຂາດສານອາຫານຄື ໂອ້ຍ ຝົນມາ ຄັນຍອດເຂັ້ມນີ້ໄດ້ ນີ້ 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 ຍອດຂາວນີ້ບໍ່ໄດ້ ນີ້ ນີ້ໄດ້ ນີ້ໄດ້ ກົກມັນບໍ່ງາມກໍຢ່າ ແຕ່ວ່າຍອດມັນໄດ້ ຍອດໄດ້ ແສດງວ່າງາມ ຂາດສານອາຫານທາດເຫຼັກເພິ່ນວ່າ ຕາມເຮົາຄົ້ນຄວ້າເດ້. ເບິ່ງ ເອົາຂຶ້ນແວ່ນກ່ອນເລີຍ ຝົນຕົກເລີຍ ລືມ ມັນປຽກໝົດເນາະ ປະທານເຈັບດອກນອນມື້ໜຶ່ງ ຈະອົດນອນມາແຕ່ໃສປະທານ. ແລ້ວເຕ້ປູກຮອດພີ້ເລີຍບໍ່? ເອົາ ແນວມື້ນັ້ນລາວໃຫ້ປູກ ໄວ້ເດີ ເຮັດຫຍັງ? ໂດຍ ເສຍຫຍ້າ ຢູ່ກົກຫັ້ນບໍ່? ຫຸບຫຍ້າ ອັນທີ່ວ່າໂຕທີ່ຢ້ານມັນສີດບໍ່ຈ່າຍຫຍ້າ ໂຕເສຍຢູ່ພຸ້ນ ແມ່ນ ຫອບຈົນເບິດເລີຍ ຫອບ ຄັນເຮົາປະ ຄັນເຮົາສີດມັນກໍບໍ່ຕາຍເລີຍ ບໍ່ຕາຍດອກ ອັນນັ້ນ ຕົວເກົ່າແລ້ວຊິແຜ່ຂຶ້ນຕົວເກົ່າ ກໍເລີຍວ່າຫອບອອກກ່ອນ ໝົດແລ້ວກໍຊິສີດເອົາແຫຼະພີ່ນ້ອງ ບາດນີ້ ຊິບໍ່ໄດ້ເສຍ ແລ້ວ ຈ້າງເຮົາແລ້ວ ບາດນີ້ບໍ່ໄດ້ມາເສຍຫຍ້າແລ້ວ ບໍ່ໄຫວແລ້ວເດ້ ກໍຄືເຫັນນັ້ນແຫຼະ ຈ້າງຫຍັງ ເງິນນີ້ແຫຼະ ຈ້າງເຮັດຫຍັງ ຄັນວ່າຊ່ອງບໍ່ນັ້ນເພີ້ນເນາະ ອັນຊ່ອງບໍ່ຕຽງບໍ່ປິດໂຄສະນາເພີ້ນເນາະ ມັນກໍໄດ້ຢູ່ ບາດນີ້ມັນໝົດແລ້ວເດ້ ບໍ່ມີລາຍໄດ້ ບໍ່ມີເງິນແລ້ວພີ່ນ້ອງເອີຍເນາະ. ນີ້ເດ້ ສາມຄົນ ມາຫອບຊື່ໆເດ້ ຫອບເພື່ອຖິ້ມ ຫອບຫຍ້າ ທາງໃດ? ບາດຊິສີດກະໄດ້ຂຸດນັ້ນແຫຼະ ແຖວກົກອັນເສຍກ່ອນ ບໍ່ຕາຍດອກ ແລ້ວມັນຊິເປັນດອກເປັນໝາກແລ້ວມັນຊິແຜ່ນ້ຳບ່ອນເກົ່າ ພໍແລ້ວ ອ້າຍແດງບໍ່ມາບໍ່? ແຕ່ຂ້ອຍກໍຍັງຂໍເງິນບ່າວເຈັບ ເງິນບ່າວຕູນມາຊື້ເກີບ. ນີ້ ໝົດແລ້ວບໍ່? ໂອ້ຍ ແຕ່ດົນແລ້ວ. ຂ້ອຍກໍບໍ່ປະໝາດ ເຂົາກໍໄດ້ບຸນນຳຂ້ອຍອີກ. ເທົ່າໃດກໍໄດ້ບຸນ? ບໍ່ຮູ້ແລ້ວ ບໍ່ຮູ້ເທົ່າໃດກໍຫຼາຍຫັ້ນແຫຼະ. ໃຫຍ່ເຕີບຢູ່ລະວ່າ ໃຊ້ໄດ້ຫຼາຍເດືອນເດ້. ບຸນ ໄດ້ບຸນເດ້. ໄດ້ບຸນກໍຫຼາຍເດືອນຢູ່. ບຸນເດ້ ຈົນມັນຂາດພຸ້ນແຫຼະ. ບັດຂາດວິດບຸນ. ໂອ້ ຢ່າເວົ້າ ບໍ່ເວົ້າດອກແນວນັ້ນ ມັນຂາດກໍຍັງໄດ້ບຸນອີກຄືເກົ່າ. ໃນເຈດຕະນາເຮົາເດ້ ເຈດຕະນາເຮົາຊື່. ເອົາ ຕອນບຸນບໍ່ມີເກີບໃສ່ເດ້. ແລ້ວໄປຂໍເກີບເຂົາ. ມີແຕ່ນັ້ນແຫຼະ ໃຫ້ບ່າວໄມ້ເພິ່ນນັ້ນສີດເອົາ. ນີ້ຍັງເງິນມີບໍ່? ເງິນຍັງຊື້ຢາ ຊື້ ຫຍັງ ລາວເອົາໃຫ້ແລ້ວ. ເອົາໃຫ້ແລ້ວບໍ່? ໂດຍ. ນີ້ແຫຼະ ນີ້ຊື້ຢານີ້ແຫຼະ ບຳລຸງ ສະປອນເຊີຫັ້ນແຫຼະ. ຕອນແລກຈັກໜ່ອຍເພິ່ນມາສີດສະປອນເຊີ ແຕ່ວ່າສີດອັນນັ້ນຫັ້ນ ສີດແລ້ວຂ້າແມງຫັ້ນ ບຳລຸງຫັ້ນ. ໂດຍ. ແຕ່ວ່າຊິເອົາສະປອນເຊີມາສີດອີກລອງເບິ່ງຫັ້ນນະ ເພາະວ່າເຮົາເຫັນຍອດມັນບໍ່ຖອນ ມັນຢາກກັນ ມັນຂາດສານນັ້ນເດ້ ທາດເຫຼັກ. ມັນງາມຫັ້ນນະ ມັນຖອນແລ້ວ. ແນວໃດເຈົ້າເບິ່ງ ລອງເບິ່ງແນວນີ້ບໍ່ໄດ້ເດ້. ທົ່ວສວນເລີຍແຫຼະ ໝົດເລີຍແຫຼະ ໃບແຫ້ງພີ່ນ້ອງເນາະ. ໃບແຫ້ງ ເຂົາໃບຢາກຫຼົ່ນຢາກຫຍັງກໍມີບາງຕົ້ນ. ເພາະວ່ານີ້ແຫຼະ ເພິ່ນຮອດກຳນົດແລ້ວກໍລົກ ແລ້ວກໍມັນມານຳໂຕນີ້ແນ່ນະ ຕາມເບິ່ງ. ບໍ່ກ່ຽວບໍ່? ແຮງງາມບໍ່? ໝາກຖົ່ວບໍ່ກ່ຽວ. ງາມ ເພາະວ່າຄັນປູກຖົ່ວຫຍັງມັນປຸງດິນ ມັນຂຶ້ນເນາະ. ຮະ? ໝາກກາເຟບໍ່? ລອງໝາກກາເຟໜ້ອຍ. ປຸ໋ຍນີ້ກໍໃສ່ຫຼາຍເດ້ພີ່ນ້ອງ ຈົນໃບຫຼົ່ນ. ເຊື້ອລາແຫຼະ ແຕ່ບ່າວນົງເອງກໍຍັງບໍ່ທັນໄປເບິ່ງ ກໍຫຼົ່ນແນວນີ້ແຫຼະ. ມັນເປັນນຳປຸ໋ຍຊີວະພາບບໍ່ ກໍບໍ່ຕິ ເຂົາຂ້າເຊື້ອໝົດແລ້ວເນາະ. ໂອ້ເນາະ ເກັບໄປຕຳແຈ່ວນີ້ເດ້ ເກັບຍອດຜັກອີຂູເນາະ. ອັນນີ້ກໍບໍ່ກິນບໍ່ນີ້ ໄວ້ແນວບໍ່? ບໍ່ກິນບໍ່ນອນຫຍັງເລີຍ. ອັນແນວນີ້ງາມຢູ່ນີ້ ໂຕນ ເອົາເດີເນາະ ນີ້ງາມນີ້. ອ້າຍຄືວ່າຈັ່ງຊັ້ນ ວ່າໂຕນັ້ນບໍ່ງາມບໍ່? ງາມຫັ້ນນະ ມັນມີ ນີ້ເດ້ ມັນບໍ່ງາມໂຕນີ້ ນີ້ ນີ້ເຫັນບໍ່? ນີ້ເຫັນບໍ່? ເຊື້ອລາເຂົ້າເດ້ນີ້ ໃບມັນບໍ່ຢາກມ່ວນ ມັນນະນະ ໃບມັນແຂງຂຶ້ນມາ ມັນບໍ່ອ່ອນເນາະ. ນີ້ເຫັນບໍ່? ເຈັບ. ໂອ້ ທາງນັ້ນສູງນະ ແຕ່ກໍຈັກໜ້ອຍນີ້ກໍໄດ້ລົກແລ້ວນີ້ນະ ໂຕນ. ຮອດຍາມແລ້ວ ລົກແລ້ວຫວາ? ລອງແມ ລົກໄດ້ແລ້ວນີ້. ຊ່ຳນີ້ໃດ໋. ແມ່ນນະ ນີ້ຂອງນ້ອງຍັງ ລົກ ມັນແກ່ເດ້ນີ້ ແມ່ນບໍ່? ໃບມັນຫຼົ່ນເນາະ. ແກ່ແລ້ວນີ້ ລົກໄດ້ ຂອງໃຜນີ້? ອັນເດ້ ລອງເບິ່ງ ເຈັບກົກໜຶ່ງກໍເປັນຫຍັງ ຄັດຂອງໄດ້. ຍັງດອກ. ນີ້ເດ້ ນີ້ເດ້ ກົກນີ້. ເອົາໂຕມັນງາມຕິ. ໂອ້ ນີ້ ເຄີຍກ່ຽວໂຄດໃຫຍ່. ໃສ ໂຕນ? ສ່ຳນີ້ແຫຼະ. ສ່ຳນັ້ນບໍ່? ເຈົ້າຂາຍແລ້ວເນາະ ເຈົ້ານະ. ແມ່ນ. ໂລເທົ່າໃດ? ໂອ້ຍ ເພິ່ນຊື້ ຖ້າພາສາບ້ານເຮົາເພິ່ນຊື້ບີບຄືນວ່າ ລາຄາຈິງນີ້ແຖວພຸ້ນນີ້ໂລ 10 ກວ່າພັນ. ມາຊື້ຢູ່ບ້ານເຮົາໂລ 6000. ໄດ້ຢູ່ບໍ່? ເບິ່ງ ລອງເບິ່ງ ເບິ່ງແກ່ບໍ່ ເບິ່ງ. ເຕັມແລ້ວນີ້ ແກ່ແລ້ວ. ໂອ້ ໄດ້ແລ້ວອັນນີ້. ຄັນຈະປະດົນກວ່ານີ້ອີກ ມັນແຕກໜໍ່ເລີຍ ບໍ່ແມ່ນ ເກີນມາຫຍັງ. ແຕກ ມັນແຕກ ມັນປົ່ງ ອອກໜໍ່ເລີຍ. ນີ້ໄດ້ບໍ່ນີ້? ໄດ້ແລ້ວ. ລາວຕົ້ມຢູ່ໄດ໋ ລາວກະ. ແມ່ນ ຕົ້ມ. ນີ້ ກິນແຊບ ໃສ່ເກືອກະຄັກ ແຊບ. ເກັບບັກເຂືອບໍ່? ມາປົ່ນແຊບຢູ່ບັກເຂືອ. ນີ້ແຫຼະພີ່ນ້ອງເອີຍ. ມີແຕ່ຈະຊິໄດ້ເຫັນໜ້າແມ່ແດງ ແລະ ອີ່ຕົ້ນພີ່ນ້ອງ. ແມ່ນ ອັນນີ້ຈົນຄິດບໍ່ອອກວ່າອ້າຍນົງຊິເລີ່ມເວົ້າແນວໃດກັບເພິ່ນ. ອີ່ຕົ້ນ. ເຈົ້າ ເວົ້າໄດ້ບາງຢ່າງ. ຫຶ? ເວົ້າແລ້ວບໍ່? ບໍ່ ລອງເອີຍໆໜ້ອຍໜຶ່ງ ໃຫ້ນ້ອງວ່າເອີຍໜ້ອຍໜຶ່ງ. ບໍ່ມີເງິນຫັ້ນນະ ມີແຕ່ວ່າ ແຕ່ກໍອີ່ຕົນພີ່ນ້ອງ ສົງສານຫັ້ນແຫຼະ ເພິ່ນກໍບໍ່ມີເງິນນະ ຄືເພິ່ນເວົ້າແຫຼະ ຈົນຢືມເງິນ ຂໍເງິນບ່າວເຈັບບ່າວຕູນ ຊື້ເກີບ. ແຕ່ດົນບໍ່? ບໍ່ໄດ້ຂໍນະ ໃຫ້ ໃຫ້ຊື່ ເອີ ກໍຫັ້ນແຫຼະ ເພິ່ນເວົ້າເອງ. ເຫັນເກີບເພິ່ນຂາດ ແຕ່ວ່າເຫັນເພິ່ນໃຈດີແດ່ ກໍໃຫ້ເຮົາ ອີຫຍັງລະ ໝາກຖົ່ວອີຫຍັງ ແຕງ. ກໍຈັກຊິເວົ້າແນວໃດພີ່ນ້ອງ ເພາະວ່າເຮົາ ກໍຄືບ່າວຕຽງເວົ້າແຫຼະ ບ່າວຕຽງເອງຊິເວົ້າເອງກໍ ລາວກໍເກງໃຈ. ແມ່ນ ໆ ບັດບ່າວນົງອີກ ບໍ່ຕິໃຜດອກ. ບັດບ່າວນົງນີ້ກໍ ເຮົາຊິເວົ້າເນາະ ມີແຕ່ວ່ານັ້ນແຫຼະ ລາວບໍ່ມີລາຍໄດ້ ແຕ່ວ່າທາງນີ້ນີ້ຮູ້ສຶກວ່າກາເຟໃຫຍ່ໄວເດ້. ມັນໃຫຍ່ແລ້ວ ມັນຍ້ອນມີນີ້ເດ້ ດີໃດ໋ ປູກໂຕນີ້ໃດ ໋. ບໍ່ດີຈັ່ງໃດ ມັນຫຍ້າມັນບໍ່ຂຶ້ນ. ເອົາ ລາວເສຍເລີຍເດ້ ຂອງລາວ ລາວຊິເສຍເອງ ເຈົ້າບໍ່ ນີ້ ລາວບໍ່ໄດ້ຈ້າງເດ້ໂຕນີ້. ບໍ່ກ່ຽວເນາະ. ເພາະວ່າຈ້າງວ່າເສຍຫຍ້າຖົ່ວດິນ ຖົ່ວດິນລາວເອງເດ້. ລາວໄດ້ລາວກໍຂາຍ ລາວໄດ້ສຸດລາວນະ ບໍ່ໄດ້ວ່າຫຍັງນະໂຕນີ້ ຖົ່ວດິນລາວ. ຂີ້ລ້າຍນີ້ກໍຈັ່ງຊີ້ ບໍ່ເຈັບ ໂຕຂີ້ລ້າຍນີ້ກໍບໍ່ໄດ້ວ່າຂີ້ລ້າຍດອກ ແຕ່ວ່າມັນ ຍອດຊິສຸດ ຍອດສຸດນະ. ແຕ່ວ່າກົກມັນກໍງາມ ແຕ່ວ່ານີ້ມັນຊິສຸດ ມັນສຸດ ມັນຊິແຕກບາດນີ້ ມັນຈຸ້ມມັນນະບາດນີ້. ເອີ ໂຕນັ້ນນີ້ ນີ້ໄດ໋ ນີ້ ຕ້ອງເອົາໂຕນີ້ໄປພິສູດວ່າໄດ້ໃສ່ຫຍັງແດ່ຢູ່ໃນນີ້. ເຮັດມັນອ່ອນ ອ່ອນໄປເລີຍແມ່ນບໍ່? ອ່ອນໄປເລີຍນະໄດ້. ອັນນີ້ມັນຊິແກ່ເຂົາ ແກ່ເຂົາ ສຸດທ້າຍ ກິນ ກິນນ້ຳເຈົ້າ ກິນໄດ້ແລ້ວ. ໄປເຕະນ້ຳມື້ນັ້ນເດ້ ຂ້ອຍປະເລີຍ. ໄດ້ຢູ່ດອກ. ໂອ້ຍ ຈັກຊິເວົ້າພີ່ນ້ອງເອີຍເນາະ ອີ່ຕົນເມຍແດງແຫຼະ ແຕ່ລາວກໍ ເຮົາກໍອີ່ຕົນບ່າວຕຽງແຫຼະ ອີ່ຕົນທັງສອງຫັ້ນແຫຼະ. ເພາະວ່າຈ້າງ ຈ້າງນີ້ບໍ່ໄດ້ແມ່ນວ່າຈ້າງຫຍັງໃດພີ່ນ້ອງເນາະ ຈ້າງມາຢູ່ຊື່ ເຝົ້າຊື່ນະ ເຝົ້າຢ້ານເຂົາລັກນີ້ຊື່. ແລ້ວກໍເສຍຢູ່ເລັກນ້ອຍ ລາວເສຍ ລາວກໍເສຍນີ້ແຫຼະ ເສຍຢູ່ທີ່ດິນລາວເອງນະ. ກໍບໍ່ໄດ້ວ່າໃຫ້ໄປເລົ່າໄປເສຍແຖວພຸ້ນແຖວນີ້ຫຍັງດອກ ນີ້ເສຍຢູ່ບົນທີ່ດິນລາວ ແລ້ວກໍເສຍແຈຊື່ເລັກໆນ້ອຍໆຊື່. ແຕ່ບັດນີ້ມັນໝົດແລ້ວ ໝົດການຊິເສຍແລ້ວ ເພາະຊິສີດຢາບັດນີ້ເນາະ. ເພາະວ່າລາວລົງໝາກຖົ່ວດິນແລ້ວ ແລ້ວກໍໃຫ້ລາວ ລາວກັບຫັ້ນແຫຼະ ແຕ່ວ່າຈ່າຍເງິນກໍຈ່າຍແຕ່ແຄ່ເດືອນທີ່ມາຫັ້ນ ເດືອນນີ້ເລີ່ມແຕ່ວັນທີນີ້ ລາວຢາກກັບລາວກໍຢູ່ ຢູ່ໄດ້ຫັ້ນນະ ເຂົ້ານ້ຳລາວກໍ ລາວຢາກເບິ່ງສວນລາວເອງກໍໄດ້ນະ ແບບສວນໝາກຖົ່ວດິນເດ້ ສວນໝາກເຂືອ. ບໍ່ໄດ້ຈ້າງນະ. ບໍ່ໄດ້ຈ້າງ ຊິມາແຈ້ງເພິ່ນວ່າ ແຈ້ງ ມັນບໍ່ມີ ເພາະວ່າທາງຕຽງເພິ່ນກໍມີລາຍໄດ້. ບໍ່ມີລະ ລາວເປັນຊິຢູ່ກໍເປັນຫຍັງ. ມີແຕ່ຊື້ເຂົ້າ ຊື້ເຂົ້າຊື້ນ້ຳໃຫ້ລາວຊື່ຫັ້ນແຫຼະ ກິນ ລາວຊິຢູ່ບໍ່ເປັນຫຍັງດອກ ສ່ຳເຂົ້າບໍ່ທ່ຽງ. ແມ່ຫຍັງ? ແຕ່ໝາກແຕງໝົດເດ້ໂຕ. ແຕງຫວາ? ເອີ ໄດ້ກິນຫຼາຍຫວາ? ມັນກໍຫຼາຍເຕີບ ມັນລົກຖິ້ມນີ້ ຈົນບໍ່ເຫັນເຄືອເນາະ. ເອົາລົກເດ້ ພຸ້ນກໍລົກ. ອໍ ມັນໄປບີບ ໃສ່ກາເຟ. ເອົາເຄືອ ໂອເຄ ຂີ້ຄູ່ກໍງາມ. ສະບາຍດີພໍ່ເດີ. ສີດເອົາແລ້ວບາດນີ້ ມີເງິນແລ້ວ. ເປັນຢູ່ ຄ່ອຍສີດໄປແລ້ວ ຈັກໄປໃນຊິສີດ ສີດກໍໄດ້ຢູ່ດອກ ຄັນຫຍ້າບໍ່ຫົກ ຄັນມັນຫົກແຮງກໍບໍ່ໄຫວ ມັນຖືກມັນຍັງນ້ອຍ. ໂດຍ ຫຍ້າຊ່ຳນີ້ກໍຍັງພໍໄດ້ຢູ່ ແຕ່ວ່າກົກມັນໄດ້ຢູ່ເນາະ. ໄດ້ ເພາະຢູ່ເຮືອນກໍໃຫຍ່ຢູ່ ຢູ່ສາມໄມ້. ຕົວນີ້ເດີພໍ່ເດີ ບໍ່ແມ່ນຢາກລົກດອກ ຢາກເບິ່ງຊື່. ເປັນຫຍັງ? ມັນໄດ້ແລ້ວໃດນີ້. ຊິຖິ້ມກໍ ມີແຕ່ບອກເມຍອ້າຍແດງນັ້ນກໍໄດ້ແລ້ວຊ່ຳນີ້. ລົກໄດ້ແລ້ວຊ່ຳນີ້. ເບື້ອງນັ້ນໄດ້ແລ້ວ. ຄັນຈະຊິຖ້າຕົວອ່ອນຂຶ້ນມາ ຕົວນີ້ມັນຊິແຕກໜໍ່ກ່ອນ. ແຕກໜໍ່ແລ້ວນີ້ ແກ່ແລ້ວ. ປາຍມັນບໍ່ໄດ້ດອກ ຕົວອ່ອນ. ນີ້ໄດ້ແລ້ວ. ໄດ້ແລ້ວ. ບອກລາວກົດລົກເອົາໄປຂາຍ. ຂ້ອຍມາແຈ້ງລາວເລີຍນະ. ພໍ່ຮູ້ບໍ່? ຮະ? ພໍ່ບໍ່ທັນຮູ້ບໍ່? ບໍ່ນະ. ຍັງມາແຈ້ງລາວເລີຍນະ ເພາະຈ້າງແຕ່ເດືອນຕອນນັ້ນແຫຼະ ມີແຕ່ມອບເງິນໃຫ້ລາວ ແລ້ວກະເດືອນນັບແຕ່ວັນທີນີ້ ວັນທີ 1 ຕົວນີ້ຂຶ້ນໄປບໍ່ໄດ້ຈ້າງ. ເພາະຍົກເລີກແລ້ວ ຖ້າລາວຊິນອນເຝົ້າກະເຝົ້າສວນລາວບໍ່ເປັນຫຍັງ ເຂົ້ານ້ຳຕຳປາລາວກິນ. ເພາະບໍ່ມີແລ້ວພີ່ນ້ອງເອີຍເນາະ. ບໍ່ມີເງິນຫັ້ນແຫຼະ ມີແຕ່ວ່າຊິຊື້ຢາຫຍັງ ສີດຢູກສີດຢານີ້ແຫຼະ ຊອງລະປິວ ແມ່ນຊອງປິວ ຊອງເປັດສ້າງລາຍໄດ້ເນາະ 3 ເດືອນ ບໍ່ມີເງິນແຫຼະ ອຸກແຫຼະ ບ່າວນົງກໍຈັກມື້ໃດ ຈາກຄົນທີ່ມີເງິນ ບໍ່ເວົ້າຈັກເລື່ອງຫຼາຍ ແຕ່ວ່າມີນະ ມັນກໍມີສ່ຳເຮົາໃຊ້ໄດ້ແຫຼະ ຊ່ອຍຄົນໄດ້ ບ່າວຕຽງ ມັນມີແຫຼະ ມີເງິນມີຄຳພຸ້ນແຫຼະ ຈັ່ງບອກເພິ່ນ ຖ້າຢູ່ນີ້ກໍຢູ່ໄດ້ຢູ່ ແລ້ວກໍໃຫ້ຢູ່ບໍ່ເປັນຫຍັງ ແຕ່ວ່າເຂົ້ານ້ຳນ້ຳປາໃຫ້ກິນ ແຕ່ວ່າຊິຈ້າງບໍ່ໄດ້ຈ້າງ ຖ້າວ່າຊິຢູ່ກໍບໍ່ເປັນຫຍັງ ຢູ່ຫຍັງ ຄືວ່າ ຢູ່ເຝົ້າສວນ ຢູ່ເຝົ້າສວນລຳແນ່ນີ້ ລະຢາກຮັບຈ້າງຮັບບາຍທີ່ນີ້ກໍບໍ່ເປັນຫຍັງດອກ ມີແຕ່ແນະນຳລະບໍ. ຊິຢາບຳລຸງເອົາເນາະ ຮະ ແລ້ວຫາກັນບໍ່ມີຄົນຢູ່ກະມິດອີກແລ້ວ ສວນຮົ້ວສວນກໍໄດ້ ແຕ່ກໍຊິບໍ່ເປັນຫຍັງຕິທ່ານ ເພິ່ນຊິລັກກໍເລີ່ມມາແລ້ວບັດນີ້ ເນາະ ກໍບໍ່ເປັນຫຍັງດອກ ກໍຟັງໄປຫັ້ນແຫຼະ ເປັນແນວໃດກໍຈັ່ງຮູ້ ເຮົາກໍເອົາກະບໍ່ໄດ້ ຖ້າມັນບໍ່ໄຫວແທ້ກໍຈຳເປັນເນາະ ເບິ່ງ ແນວນັ້ນແຫຼະ ລອງເບິ່ງກ່ອນຫັ້ນແຫຼະ ເຮົາ ເຮົາມີຫຍັງ ຊິບໍ່ເປັນຫຍັງດອກ ເລື່ອງອັນນັ້ນ ຄືວ່າຄົນບໍ່ຢູ່ມັນກະ ເບົາໄມ້ແຫຼະ ມາຈອບມາເບິ່ງຫຍັງຫັ້ນແຫຼະ ກໍຈອບຢູ່ດອກ ກໍບໍ່ວ່າດອກ ມັນບໍ່ຄືຢູ່ກັບບ່ອນ ເພາະວ່າ ຢູ່ເປັນຫຍັງ ໃຫ້ເບົາໄມ້ມາຈອບມາເບິ່ງຫັ້ນນະ ອະນາຄົດ ຈອບຄູ່ມື້ດອກ ຈອບຄູ່ມື້ ສວນເພິ່ນຄູ່ມື້ ແລະຄູ່ເຊົ້າຄູ່ແລງແຫຼະເພິ່ນອອກມາ ອະນາຄົດເຮົາບໍ່ຮູ້ ອັນນັ້ນຈຶ່ງວ່າກັນຕອນນັ້ນ ນຳຫຼັງດອກ ບໍ່ຍາກ ແຕ່ຕອນນີ້ເອົາສະຖານະການນີ້ໄປກ່ອນ ບໍ່ມີຫຍັງແລ້ວ ຂີ້ຕົນແຮງ ຂີ້ຕົນບໍ່ຕຽງ ແລ້ວກໍຕົນແມ່ໄອ້ແດງອີກເດ້ ລາວກໍບໍ່ມີຫຍັງ ລາວກໍດີນະ ເວົ້າ ລາວກໍດຸກໍໝັ່ນ ຫາຍາກເດ້ຄົນຄືລາວ ໂອ້ຍ ຫາຍາກຫັ້ນແຫຼະ ຫາຍາກແຫຼະ ມັນມີແລ້ວຈຶ່ງເອົາມາ ຢູ່ ເຮົາກໍບໍ່ເຄີຍເຫັນນະ ແບບວ່າມັນຊົ່ວຄາວ ເຮັດນີ້ລາວ ຮອບ ຄັນລາວເອົາເມືອລາວກໍເມືອ ບັດມັນໄດ້ເກັບໄດ້ກ່ຽວບັດນັ້ນ ລາວມາ ລາວກໍມາອີກ ລາວກໍບໍ່ວ່າດອກ ໂອ້ ຄັກອີ່ຫຼີ ຊຸບໜໍ່ໄມ້ ໂອ້ ຫອມຫຍັງ ອີ່ຕູ່ ອີ່ຕູ່ ຄັກ ຊຸບໜໍ່ໄມ້ ອີ່ຕູ່ບ້ານເຮົາ ແກງໜໍ່ໄມ້ຫຍັງກໍເກັບໄດ້ກິນ ກະເພົາເດ້ ໂຕໃດເຂົາເອີ້ນກະເພົາ ບໍ່ມີ ເຮົາບໍ່ໄດ້ເອີ້ນອີ່ຕູ່ ກໍແມ່ນຫັ້ນແຫຼະເນາະ ມັນແບບຢູ່ກວ່ານີ້ອີກ ມັນ ນີ້ຫອມລາບນີ້ ແບບກິນກັບລາບກັບກ້ອຍແຊບເດ້ນີ້ ອີ່ຕູ່ ອີ່ຕູ່ ຄືຫອມແບບນີ້ ອີ່ຕູ່ ອີ່ຕູ່ງົວ ອີ່ຕູ່ງົວເອີ້ນ ແລ້ວລອງກິນບໍ່ ປະຕູນ ຂ້ອຍເຄີຍກິນ ກິນເນາະ ບໍ່ເຄີຍກິນໂຕນີ້ ຈັກແນວໃດ ມັນເໝັນເດ້ ເໝັນຄື ເໝັນຄິວ ມັນເໝັນຄິວ ມັນຄື ອີ່ຕູ່ຄືກັນເນາະ ອີ່ຕູ່ຂີ້ ຕູ່ງົວນະ ໂອ້ ມັນເກີດໃນປ່າ ຂີ້ງົວ ໂດຍ ເອົາມາປູກ ໂຕນີ້ປູກນີ້ ໄອ້ແດງປູກ ເພິ່ນຊິລາມໃສ່ໜູໃສ່ຫຍັງ ເຮັດຫຍັງຕາມປີດອກ ຄັນພວກເຂົາເຮັດ ເຮົາກິນກໍຊິແຊບຂອງເຂົາຢູ່ ໃສ່ລາບຫຍັງກ້ອຍ ຈັກແນວຊິໄປໃສ່ນະ ກິນກັບລາບກັບກ້ອຍກໍແຊບ ແຊບບໍ່ ໂດຍ ກິນກັບລາບກັບກ້ອຍ ໂຕນີ້ແຫຼະຊິແຊບເດ້ ຫຼາຍຢູ່ເດ້ນະ ປູກພີ້ ຫຼາຍ ເດືອນໜ້າພຸ້ນແຫຼະ ເຫງົາໜ້ອຍໜຶ່ງບໍ່ ຊື້ປາທູໄວ້ເດ້ ແມ່ເດ້ ຊື້ໂລໜຶ່ງ ຄົນດຽວລະ ໄວ້ກິນເນາະ ຊື້ຫຍັງມາຝາກ ບໍ່ຮູ້ເດ້ວ່າມີຄົນ ບໍ່ໄດ້ຊື້ນ້ຳໝົກນ້ຳຫວານ ບໍ່ຮູ້ວ່າໃຜ ມາແບບລອຍຊື່ ບໍ່ຮູ້ເດ້ ໃຈ ຮະ ບໍ່ຮູ້ວ່າມີຄົນມາຫອບມາແຫບຫຍັງນະ ພີ່ນ້ອງເອີຍເນາະ ແບບເຮົາກໍມາແບບ ມາເມຍແດງນີ້ແຫຼະ ວ່າເມຍ ເຈົ້າເຮັດຫຍັງຜິດບໍ່? ເອົ້າ ເອີ້ນບໍ່ໄດ້ບໍ່? ໃຫ້ເອີ້ນຊື່ບໍ່? ໂອ້ຍ ມາ ມາໃຫ້ເອື້ອຍຈັນເພິ່ນ ເອື້ອຍທັນ ເອື້ອຍທັນ ຢູ່ກັນມາດົນກໍບໍ່ຮູ້ຊື່ເລີຍເພິ່ນ. ຂ້ອຍກໍງົງຄືກັນ. ໄດ້ແລ້ວ ມາ ແມ່ແດງໄວ້ເນາະ ຈັກຊອກໄດ້ອີ່ຕົ້ນ. ມາບອກເພິ່ນເນາະ ເພາະວ່າຕຽງຝາກມາແຕ່ພຸ້ນ. ບ່າວຕຽງກະ ລາວກະອີ່ຕົ້ນຫັ້ນແຫຼະ ລາວກະຈັກຊິເວົ້າໄປເນາະ. ກໍເລີຍໃຫ້ບ່າວນົງມາເວົ້ານຳເພິ່ນ ຈັກຊິວ່າແນວໃດຫັ້ນນະ. ບ່າວນົງກະເປັນຕົວກາງແຫຼະເນາະ ປະສານໃຫ້ເພິ່ນ ໃຫ້ເຈົ້າ ບໍ່ໄດ້ຈ້າງ ເພິ່ນວ່າ ເຈົ້າບໍ່? ຈ້າ. ຮູ້ແລ້ວບໍ່? ຮູ້ແລ້ວ. ບໍ່ໄດ້ຈ້າງ ຈັ່ງຊີ້ເນາະ ເພາະວ່າມາໃຫ້ເງິນໃຫ້ເພິ່ນເປັນນີ້ ເປັນເດືອນ ເດືອນແລກ ເດືອນດຽວເລີຍນີ້ນະ ໝົດເລີຍ. ເດືອນໜ້າກໍບໍ່ໄດ້ຈ້າງແລ້ວ ແຕ່ວ່າເອື້ອຍຢາກຢູ່ກໍບໍ່ເປັນຫຍັງ. ເຂົ້ານ້ຳນ້ຳປາເພິ່ນກໍໃຫ້ຢູ່ດອກ ຍ່າງຊື່ໆ ບໍ່ທັນໄດ້ນັ່ງ. ໃຫ້ກິນ. ຖ້າວ່າຢາກຮັບຈ້າງຮັບບາຍເທົ່ານີ້ນະ ຫຼືວ່ານີ້ລົກນີ້ໝົດຫັ້ນແຫຼະ ກໍແລ້ວແຕ່ເອື້ອຍນະ. ຈົນເຈົ້ານັ້ນແຫຼະ. ບໍ່ມີເງິນຈ້າງ ເອື້ອຍກໍບໍ່ເປັນຊິຢູ່ແຫຼະ ແນວບໍ່ເປັນຈ້າງຄົນມາເປັນໝູ່ອີກ. ບໍ່ມີໃຜເປັນໝູ່ອີກ ມານອນນຳ. ມີແຕ່ມາຈອບນີ້ບໍ່? ມາຈອບເອົາ ເມືອຖົກທີ່ດິນເຈົ້າ ມີແຕ່ມາຈອບເອົາ ມັນລົກມັນແກ່ກໍລົກເມືອ ຂາຍນັ້ນແຫຼະ. ນັ້ນແຫຼະ ໂທຫາທາງນີ້ ບາງທີລາວກໍມາຕະຫຼອດ ຖາມ ແຕ່ວ່າ ໜ້າຢູ່ແຕ່ຫຍ້າເຮົາຕິ. ຫຍ້າໃດ? ຫຍ້າ ຖ້າບໍ່ມີຜູ້ຂົວຫຍ້າມັນກໍຊິຮົກແລ້ວເນາະ. ມີແຕ່ນັ້ນແຫຼະ ມີແຕ່ວ່າຊິບອກບ່າວຕຽງເພິ່ນຕອນແລງ. ມີແຕ່ຊິໂທບອກ ແລ້ວກໍໃຫ້ເພິ່ນ ຫຍ້ານີ້ມີແຕ່ຊິເສຍຢູ່ກົກ ແລ້ວກໍສີດເລີຍ. ບໍ່ ບໍ່ ເວົ້າວ່າຄັນ ຫຍ້ານີ້ບໍ່? ເອື້ອຍລາວເມືອອັນນັ້ນ. ໂອ້ ຫຍ້າເຈົ້ານີ້ບໍ່? ແລ້ວເຈົ້າຊິເຮັດຈັ່ງໃດບາດນີ້? ບໍ່ຮູ້ແລ້ວ. ໂຕນີ້ເບື້ອງນີ້ລົກບໍ່ໄດ້ແມ່ນບໍ່? ບໍ່ໄດ້ ເບື້ອງນີ້ກໍລົກບໍ່ໄດ້. ເດືອນໜ້າຫັ້ນນະ ແກ່ຄັກຢູ່. ໂອ້ຍ ຍັນເຫື່ອເຮັດວຽກ. ຈັກເດືອນນັ້ນນະ ຕະປູເດືອນໃດ? 2 ເດືອນ. ໂອ້ ຍັງລາວ ແຕ່ວ່າຜູ້ນ້ອງລອງລົກຢູ່ ມັນກໍແກ່ຢູ່. ບໍ່ເຖິງເດືອນຊັ້ນ ກຳລັງປົກ. ເບື້ອງນີ້ຍັງເນາະ ເບື້ອງນີ້ຍັງບໍ່ໄດ້. ໝາກທຸລິນນີ້ແຫຼະຍາກ ພີ່ນ້ອງເອີຍເນາະ. ບັດນີ້ຖ້າວ່າ ຖ້າເພິ່ນບໍ່ໄດ້ຈ້າງເພິ່ນແລ້ວບາດນີ້ ເພິ່ນກໍບໍ່ໄດ້ຄົວ ບໍ່ໄດ້ເສຍຫຍ້າສວນໝາກທຸລິນເພິ່ນບາດນີ້ ແລ້ວວ່າທາງເຮົາຊິສີດເລີຍກໍອີ່ຕົນລາວອີກ ລາວລົງທຶນຫຼາຍ. ແມ່ນ. ເອື້ອຍຊິຢູ່ກໍບໍ່ມີເງິນ ກໍເອື້ອຍກໍບໍ່ເປັນຈ້າງເຂົາຕໍ່ ເພາະວ່າລາວຢູ່ຜູ້ດຽວ ລາວກໍບໍ່ກ້າ ແລະມີຜູ້ມານອນນຳລາວ ລາວໃຫ້ເງິນເຂົາເດືອນໜຶ່ງ 500,000 ຈັ່ງຊີ້ນະ. ຈັກຊິວ່າແຫຼະ ຮະ. ເປັນແນວໃດຊະ? ກໍເສຍຫຍ້າແປ້ນແລ້ວກໍເມືອ ບັດມັນຮົກກໍມາ ຄັນຊິຄົວເຄື່ອງ. ມີແຕ່ແນວນັ້ນຫັ້ນແຫຼະເດີ. ຈະເສຍຫຍ້າຈະແປ້ນແລ້ວເຈົ້າກໍເມືອ. ຄັນວ່າບໍ່ຢູ່ ບໍ່ຢູ່ແບບວ່າ ບໍ່ ອັນນີ້ບໍ່ຢາກໄປຮັບຈ້າງອີ່ຫຍັງແຖວນີ້ນະ. ກໍໄປຫາກບໍ່ກ້າຢູ່ຄົນດຽວຕິ ມັນບໍ່ກ້ານອນ. ຂ້ອຍກໍຢາກຢູ່ຫັ້ນແລ້ວ ອີ່ຕົນບ່າວຕຽງອີກແດ່ ປູກຂອງປູກຂອງຝັງກໍເຕັມສວນບ່າວຕຽງ ຢາກໃຫ້ມັນເປັນໃຫ້ບ່າວຕຽງ ຂ້ອຍກໍຢາກຊ່ອຍບ່າວຕຽງ ເຮັດແນວໃດ. ຫາກວ່າແຕ່ເອື້ອຍຫັ້ນບໍ່ກ້າແລ້ວຢູ່ ບໍ່ມີເງິນກໍບໍ່ເປັນຈ້າງເຂົາມານອນເປັນໝູ່ເດ້. ປົກກະຕິໃຜມານອນ? ຫັ້ນເດ້ເອື້ອຍໃຜຜູ້ຄື ເພິ່ນຈ້າງ. ທຸກແລງລາວມາບໍ່? ເອີ ເຮັດວຽກງານເພິ່ນເອງ. ຍາມແລງລາວກໍມານອນນຳເພິ່ນ ເພິ່ນໃຫ້ລາວຫັ້ນເດືອນລະ 500,000 ໃຫ້ເຂົາມານອນນຳນະ ແມ່ນ. ເອື້ອຍກໍຢາກເຮັດຢາກຊ່ອຍບ່າວຕຽງຫັ້ນແຫຼະ ບໍ່ຈັກຊິເຮັດ. ບໍ່ ຖ້າມີໝູ່ອີກຜູ້ຊາຍຜູ້ໜຶ່ງເຂົາຊິມານອນ. ບໍ່ກົວເດ້. ເອີ ເຂົາບໍ່ກົວເບິ່ງ ຂ້ອຍນະມານອນໄດ້ ຕອນເຊົ້າຂ້ອຍກໍອອກວຽກ. ເອີ ເປັນຫຍັງ ມີແຕ່ນອນເປັນໝູ່ລາວ. ນີ້ແຫຼະ. ບໍ່ໄດ້ເດ້ ເວົ້ານອນຜູ້ຍິງ. ບໍ່ແລ້ວ ມັນຄົນລະຫ້ອງເນາະ. ບໍ່ແລ້ວ ບໍ່ໄດ້ ບໍ່ໄດ້. ມີແຕ່ສອງຄົນດຽວ. ເອີ ຫາຜູ້ວ່າຢູ່ຜູ້ໜຶ່ງເປັນໝູ່ກັນ. ບໍ່ ຄັນມີແບບບໍ່ໂກຫຍັງລາວ. ເປັນອີຫຍັງ ຂ້ອຍກໍຊ່ຳແມ່ແຫຼະ ຫາກວ່າຫາກບໍ່ຄືແລ້ວເນາະ. ເອີ ມັນຍັງບໍ່ຄື ບໍ່ຄື ມັນເສຍພຸ້ນແຫຼະ ເສຍ ທັງສອງຄົນນັ້ນແຫຼະ. ເອີ ເສຍປະທານເຈັບພຸ້ນແຫຼະ. ທັງສອງຄົນນະ. ບໍ່ ຄັນບໍ່ໂກນອນນີ້ ເສຍເມຍແດງແຫຼະ. ຊິ ຄິດເປັນລູກເປັນພີ່ເປັນນ້ອງກັນ. ບໍ່ ຄັນວ່າແມ່ແດງມີໝູ່ມີລູກຫຼານຫັ້ນນະ ມານອນກໍໄດ້. ແຕ່ກໍຊິເບິ່ງ ລອງຖາມ ຊິຖາມບ່າວຕຽງໃຫ້ເບິ່ງເດີ. ເພາະວ່າມັນຍັງຈັກເດືອນ ພຸ້ນແຫຼະ ເດືອນ 10 ພຸ້ນ ເດືອນ 11 ພຸ້ນໄດ້ລົກໝາກຂະດິນ ມັນໄດ້ 3 ເດືອນ. 11 ນີ້ເດືອນນີ້ ເດືອນ 7 ບໍ່? ເດືອນ 8 ແລ້ວບໍ່? ເດືອນ 9 ເດືອນ 10 8 9 10 11 ໂອ້ 4 ເດືອນ. ສີ່ແລ້ວບໍ່? ສາມ ມັນໄດ້ລົກ ນີ້ຍັງບໍ່ທັນໄດ້ເດືອນຊະ. ນ້ອງບ່າວຕຽງມາເດ້ ກຳລັງປູກ ນີ້ກຳລັງວ່າເປັນ ບໍ່ໄດ້ດົນນະ ຜູ້ດິນເມຍບໍ່ໄດ້ແຕ່ ເດືອນປາຍເນາະ ໃຊ້ເວລາ 3 ເດືອນ. 3 ເດືອນ. ເອື້ອຍກໍຢາກຢູ່ເລີຍ ຕົ້ນບ່າວຕຽງ ປູກຂອງເຄື່ອງໃຫ້ບ່າວຕຽງນີ້ ແລ້ວກໍຢາກຢູ່ຢາກເສຍໃຫ້ມັນເປັນເພິ່ນແລ້ວ. ລາວກໍຢາກໃຫ້ຢູ່ ລາວບໍ່ແມ່ນວ່າບໍ່ຢາກໃຫ້ຢູ່ໃດ ກໍຫັ້ນແລ້ວ ແຕ່ວ່າລາວບໍ່ມີເງິນແລ້ວບາດນີ້ ພີ່ນ້ອງເອີຍເນາະ. ເພາະວ່າລາວພາລະຫຼາຍເດ້ ມັນມີແຕ່ຊ່ອງດຽວບາດນີ້ ຊ່ອງຢູທູບລາວ. ບໍ່ຈັກຄ່າລາວຊິໄປໂຮງໝໍແມ່ນີ້ ແລ້ວກໍຄ່າກິນຄ່າຢາກຢູ່ເຮືອນ ແລ້ວຄ່າໄປ ເຮົາໄປຊ່ອຍຄົນນຳແດ່ນີ້ ແລ້ວກໍຈັກມາເບິ່ງສວນນີ້ນີ້ ມັນມໍລະສຸມຫັ້ນນະ ແບບບາດດຽວລົງມາບາດດຽວ. ຄັນມີຄືແຕ່ກີ້ກໍສອງຫຼັກລາວຍັງຢູ່ກໍບໍ່ເປັນຫຍັງ ລາວກໍຈ້າງຄືເກົ່າ ຈົນຮອດເຈົ້າລົກຮຽບຮ້ອຍໝົດແລ້ວກໍຈັ່ງວ່າກັນ ລາວວ່າ ກໍວ່າແນວນັ້ນ ບໍ່ໄດ້ວ່າຊິໃຫ້ໜີຫຍັງດອກ ພີ່ນ້ອງເອີຍເນາະ. ຕອນນີ້ລາວບໍ່ມີເງິນນະ ບໍ່ມີ ບັດນີ້ມັນບໍ່ມີເງິນບາດນີ້ ເນາະ ລາຍໄດ້ບໍ່ມີ. ບໍ່ມີ ມີຢູ່ ແຕ່ມັນບໍ່ຫຼາຍຫັ້ນນະ ມີແຕ່ວ່າສຳລັບ ມີສຳລັບລາວຊິ ລາວໄປເບິ່ງແມ່ລາວນີ້ ເຈົ້າບໍ່ ແລ້ວກະເບິ່ງແຍງຄອບຄົວຫັ້ນແຫຼະ ແລ້ວກະໃນການເດີນທາງໄປຊ່ວຍເຫຼືອຫັ້ນແຫຼະ ລາວມີສ່ຳນັ້ນ. ແລ້ວກະລາວບໍ່ມີເງິນໂຕຊິມາລົງທຶນນີ້ອີກນີ້ ລາວບໍ່ມີບັດນີ້ ລາຍໄດ້ມັນບໍ່ມີບັດນີ້ ລາຍໄດ້ມີແຕ່ຊ່ອງດຽວນີ້ ຊ່ອງດຽວບັດນີ້ມັນບໍ່ໄດ້ເນາະ ແຕ່ສອງຊ່ອງນີ້ຍັງບໍ່ລອດຫັ້ນນະ ມັນຊ່ອງດຽວບັດນີ້ມັນກິນຢາກ ກິນຢາກຢູ່ຫັ້ນໝົດອັນນີ້. ບໍ່ຮູ້ແລ້ວ ບໍ່ຕຽງຊື້ກິນຊື້ຢາກ. ແຕ່ເອື້ອຍກໍຈັກຊິເຮັດແນວໃດແລ້ວ ຄັນບໍ່ມີຫຍັງດີກໍເອື້ອຍບໍ່ເປັນຢູ່ແລ້ວ ບໍ່ເປັນຈ້າງຄົນມານອນເປັນໝູ່ເດ້. ເອື້ອຍກໍບໍ່ກ້າໄດ້ ເດິກກາງຄືນ ຄົນບໍ່ໄດ້ອຶດເດ້. ແຕ່ວ່າເດືອນໜ້າລາວກໍຊິລົງມາຢູ່ ພີ່ນ້ອງ ເດືອນໜ້າລົງມາເນາະ. ຄັນມີຄົນມານອນນຳ ເອື້ອຍກໍຢູ່ເລີຍ ຕົ້ນບ່າວຕຽງປູກຝັງ ແລ້ວຢາກເສຍຫຍ້າໃຫ້ມັນແປງ ເຂົາກໍຢາກຊ່ອຍຄືກັນ ເອື້ອຍກໍຢາກຊ່ອຍບ່າວຕຽງຄືກັນ ກະເພິ່ນມາຢູ່. ບໍ່ແມ່ນບໍ່ດີເດ້ພີ່ນ້ອງ ດີໝົດນະ ແມ່ແດງ ລາວຊິວເສຍຫຍ້າຊິຍຸງ ລາວເຮັດໝົດນັ້ນນະ ບໍ່ໄດ້ບອກຫຍັງດອກ ລາວກໍເຮັດໝົດ ລາວຫອບມອງຫຍັງ ແຕ່ວ່າມັນບໍ່ມີ ແຕ່ກໍເບິ່ງກ່ອນ ຊິຖາມ ຊິໂທຖາມບ່າວຕຽງໃຫ້ລະອຽດ ແຕ່ວ່າເວົ້າກັນມື້ນັ້ນກໍວ່າ ມັນບໍ່ມີເດ້ ລາວກໍແບບລາວທໍ້ນະ ແບບນັ້ນເນາະ ມັນບໍ່ມີເດ້ ມັນມີຊ່ອງດຽວ ບັດນີ້ເຮົາກິນຢາກຢູ່ຫັ້ນນະ ຊ່ອຍຄົນຢູ່ຫັ້ນ ແລ້ວກໍຄອບຄົວກໍຢູ່ຫັ້ນໝົດ. ແຕ່ກີ້ສອງຊ່ອງຫັ້ນກະນີ້ ກໍຊ່ອງໜຶ່ງລາວແບ່ງມາໃສ່ສວນ ຊ່ອງໜຶ່ງລາວກະຊ່ອຍເຫຼືອຄົນທຸກຄົນຍາກຫັ້ນແຫຼະເນາະ ແລ້ວກໍແບ່ງໃສ່ສວນ ແບ່ງໃສ່ຄອບຄົວ ພໍ່ແມ່ລາວກະຕ້ອງໄປ ເອີ້ນວ່າທິດໜຶ່ງຫັ້ນນະ ທິດໜຶ່ງເທື່ອໜຶ່ງ ທິດໜຶ່ງ ເດືອນໜຶ່ງມັນກໍສີ່ເທື່ອໄປ ແລ້ວຄຸ້ມລາຄາ ຄ່າພອກກໍແພງເດ້ເນາະ ເປັນຄືບ່າວນົງນີ້ກໍແລ້ວແຫຼະ ບໍ່ໄດ້ປົວດອກ ແຕ່ວ່າຄອບຄົວເປັນອັນນັ້ນກໍຖືວ່າພາກັນເບິ່ງຫັ້ນແຫຼະ ເຮັດຈັ່ງໃດ ເຮັດຫຍັງບໍ່ໄດ້ດອກ ໄປໃສ່ໄທມັນກໍແພງເດ້ ຄ່າໃຊ້ຈ່າຍກໍແພງ ຄ່າລົດຄ່າລາງເຂົ້າໄປລວມໝົດກໍ ໂອ້ຍ ຫຼາຍເນາະ ພອກໄຕມັນບໍ່ເຊົາເດ້ ຕ້ອງໄດ້ພອກຕະຫຼອດຊີວິດ. ມີແຕ່ຊິມອບເງິນໃຫ້ເຈົ້າ. ມອບກໍເອົາ ມອບເງິນໃຫ້ເພິ່ນເນາະ ເພາະວ່າຕຽງຝາກມານະ ມາມື້ນັ້ນນັ້ນແຫຼະ ໄປ ຈັກຊິເວົ້າແຫຼະ ປຶກສາກັນກໍ ປຶກສາກັນ ຄັນວ່າບໍ່ມີ ຜູ້ມານອນແລ້ວບໍ່ມີເງິນເດືອນ ຄືບ່າວນົງວ່າລະ ເອື້ອຍຢູ່ບໍ່ໄດ້ ແບບວ່າບໍ່ເປັນຈ້າງຄົນມານອນເປັນໝູ່ເອື້ອຍນະ ເອື້ອຍຢ້ານ ບໍ່ຫານນອນ ບໍ່ຫານນອນຜູ້ດຽວເດ້ ບໍ່ຕິແຫຼະຕອນນັ້ນ. ບໍ່ແມ່ນເອື້ອຍບໍ່ຢາກຢູ່ ກໍບໍ່ ເອື້ອຍຫັ້ນຢາກຢູ່ ຫາກວ່າເອື້ອຍຢູ່ບໍ່ກ້າຄົນດຽວ ບໍ່ກ້ານອນ ແຕ່ກາງເວັນເອື້ອຍຢູ່ໄດ້ຢູ່ ບັດກາງຄືນເອື້ອຍຢູ່ບໍ່ໄດ້ ເອື້ອຍຢ້ານໂລດ ມືດມາລະຢ້ານ. ມີແຕ່ຊິຖາມບໍ່ຕຽງກ່ອນໄປເນາະ ແລ້ວກໍຈັ່ງວ່າກັນຕອນນັ້ນ ເພາະມັນ ເຮົາເວົ້າຢູ່ພຸ້ນ ເຮົາກໍຄືຮູ້ແລ້ວ ເວົ້າກັນໄດ້ຢູ່ນະ ຢູ່ເນາະ ບັດເຮົາມາເຫັນແລ້ວມັນກໍ ຈັກຊິວ່ານະ ມັນຍັງຫຼາຍເດ້ ເພາະວ່າປູກນີ້ມັນກໍກະເທີນຫັ້ນນະ ຊິຖິ້ມກໍກະເທີນ. ໝາກຖົ່ວເບິ່ງນີ້ ມັນຍັງນ້ອຍ. ຊິເຮັດໃຫ້ກະເທີນໝົດຫັ້ນນະ ໝາກເຂົ້າໝາກເຂືອ. ໂຕໃຫຍ່ຫັ້ນບໍ່ໄດ້ຫຼາຍ ໂຕນ້ອຍນີ້ມັນຫຼາຍກວ່າ ທາງໜຶ່ງນະ. ບໍ່ ແຕ່ເອື້ອຍຕຳອິດ ເອື້ອຍກໍບໍ່ຢາກປູກ ເລີຍເອົາມາໜ້ອຍໜຶ່ງ ເລີຍອາແດງວ່າແນວບ່າວຕຽງໃຫ້ປູກກໍປູກ ປູກໃສ່ວ່າ ຄິດວ່າຊິບໍ່ເປັນຫຍັງຫັ້ນແຫຼະ ສອງກໍຄິດວ່າ ບໍ່ຄິດວ່າຊິມັນຊິ ຊິປານນັ້ນ ເປັນເນາະ ເອົ້າ. ຂອບໃຈຫຼາຍ ໆ. ໂອ້ຍ ຍັງຊິນົບຂ້ອຍຢູ່. ນົບ ໄດ້ເງິນ ຈັກເດືອນໄດ້ເນາະ? ຮະ? ຈັກເດືອນໄດ້? ລາວຢູ່ບໍ່? 4 ເດືອນ 4 ເດືອນແລ້ວຢູ່. ແຕ່ວ່າກ້ອນແລກກ່ອນນະບໍ່? ກ້ອນສຸດທ້າຍ ກ້ອນສຸດທ້າຍຫັ້ນແຫຼະ ທີ່ທາງບໍ່ຕຽງຈ້າງ ແຕ່ວ່າກະຊິໂທຖາມເພິ່ນຕອນແລງພີ້ເນາະ ວ່າງກະພຸ້ນແຫຼະ ປະມານ 12 ໂມງ 1 ໂມງບໍ່ຈັກເພິ່ນວ່າງ ໂທຫາເພິ່ນ ແລ້ວກະລົມກັນເບິ່ງວ່າຈັ່ງໃດ ເພິ່ນຊິວາງແຜນແນວໃດນະ ເພາະວ່າຖ້າເພິ່ນວ່າບໍ່ໄດ້ຈ້າງແລ້ວ ທາງແມ່ແດງກະຊິກັບ ເພາະເພິ່ນບໍ່ກ້າຢູ່ ເປັນຈັ່ງໃດເນາະ ບໍ່ກ້າຢູ່ ບັດນີ້ ຄັນວ່າທີມງານມາຢູ່ກະຄືເກົ່າ ເພາະບໍ່ ໃຜຊິເສຍຫຍ້າລາວ ແມ່ນບໍ່? ສົມມຸດບ່າວເຈັບກັບບ່າວໂກມານີ້ກະມາຢູ່ຊື່ໆແລ້ວບໍ່ໄດ້ເສຍ. ໄດ້ກາງຄືນນັ້ນແຫຼະ ຫັ້ນແຫຼະ ຕອນເຊົ້າກໍໄປວຽກຫັ້ນເດ ມື້ເຊົ້າກໍໄປວຽກ ເອື້ອຍກໍເຮັດວຽກ. ມັນກໍບໍ່ໄດ້ບາດນີ້ ບັດເຈົ້າກໍບໍ່ງາມຫັ້ນນະ ບັດ ບໍ່ ຄັນຢູ່ສອງຄົນກໍບໍ່ກົວກໍເພາະວ່າ ບໍ່ ອ້າຍແດງມາໃຄແນ່ນະ. ອ້າຍແດງມາຊັ້ນ. ອ້າຍແດງເຮັດຫຍັງດຽວນີ້? ບໍ່ໄດ້ເຮັດຫຍັງກໍບໍ່ມາດອກ ອ້າຍແດງຍາກ. ເພາະວ່າມີແຕ່ບໍ່ມີຫຍັງດອກພີ່ນ້ອງເນາະ ເພິ່ນເສຍຫຍ້າເພິ່ນແລ້ວ ເພິ່ນກໍເມືອຫັ້ນນະ. ຕອນນີ້ຫັ້ນບໍ່ແມ່ນວ່າຊິຍາກຫຍັງດອກ ມີແຕ່ຫຍ້າໂຕນີ້ນີ້ ເພາະວ່າບໍ່ຕຽງຊິຈ້າງກະ ລາວຊິບໍ່ຈ້າງນະ ລາວຊິສີດນະດຽວນີ້ ເພາະຈ້າງເສຍຫຍ້າມັນກະບໍ່ໄດ້ນະ ມີແຕ່ຊິສີດນະ. ບັດນີ້ຫຍ້ານີ້ໃນດິນບໍ່ຕຽງ ແຕ່ວ່າຜົນປູກຂອງເອື້ອຍເພິ່ນບັດນີ້ ແຕ່ເພິ່ນກໍຕ້ອງຮັກສາຜົນປູກເພິ່ນຫັ້ນ ບ່ອນເພິ່ນປູກ ເພິ່ນປູກພຽງໃດ ເພິ່ນກໍຊິຢາຫຍ້າພຽງນັ້ນ ຢ້ານມັນຮົກຫັ້ນແຫຼະ ກໍເຖິງຂອງປູກເພິ່ນແດ່ ແລ້ວກໍເຖິງປູກບໍ່ຕຽງແດ່ນະ ຢ້ານມັນຮົກຊື່ໆ ມີແຕ່ເທົ່ານັ້ນນັ້ນແຫຼະ. ຖ້າເພິ່ນເສຍໂຕນີ້ໄດ້ແລ້ວນີ້ ເພິ່ນກໍເມືອ ເຈົ້າກໍໄປເອົາລູກເຕົ້າມາເສຍມັນແລ້ວກໍເມືອ ບັດມັນຮົກກໍມາໃໝ່ເນາະ ກໍແນວນັ້ນເອົາແຫຼະ ຈະວາງແຜນ. ພໍເຈົ້າຢາກໄດ້ໂຕນີ້ເດ້ ຢາກໄດ້ໝາກຖົ່ວດິນເຈົ້າ ແບບເຈົ້າບໍ່ໄດ້ເຊົ່າຫັ້ນນະ ແຕ່ມີແຕ່ວ່າໄດ້ເນາະ ບໍ່ໄດ້ເຊົ່າຫຍັງດອກ ມີແຕ່ວ່າໄດ້ໂຕນີ້ເນາະ ກໍແລ້ວ ມາເສຍ ໝົດເທົ່ານັ້ນ. ຄືນີ້ແຫຼະ ນີ້ແລ້ວນີ້ກໍ ເງິນໂຕນີ້ກໍຈ້າງໝູ່ກ່ອນເລີຍ ຈ້າງຊາມເຈົ້າເສຍມາແລ້ວນີ້ ມີແຕ່ບອກຫຼານອີ່ສັງແຫຼະມາເສຍຊ່ອຍມັນແລ້ວ ຍັງຫຼາຍເຕີບບໍ່? ບໍ່ຫຼາຍດອກ ຍັງໜ້ອຍໜຶ່ງ ມັນກໍເສຍໄປແລ້ວເດ້ນີ້. ເສຍແລ້ວ ແລ້ວກໍເຈົ້າກໍເມືອເນາະ ນີ້ ແລ້ວ ແລ້ວກໍເມືອ. ບັດເຈົ້າແນມ ບັດນີ້ ທາງນ້ອງເພິ່ນມາແລ້ວ ມາເບິ່ງບັດນີ້ເນາະ ວ່າຮົກແລ້ວ ລາວກໍໂທບອກເຈົ້າ ມາເສຍເດີ ກໍແລ້ວ ກໍມາອີກ ເຈົ້າກໍນັ້ນເອົາແຫຼະ ກໍໝາກເຂົ້າໝາກເຂືອກໍເກັບໄປຂາຍເນາະ ພໍໄດ້ໃສ່ນ້ຳມັນນ້ຳລາງ. ບໍ່ ໝາກເຂືອຫັ້ນຊິເວົ້າໃໝ່ອີກ ຢ້ານວ່າມັນຖືກກາເຟບ່າວຕຽງຫັ້ນ ມີແຕ່ເອື້ອຍລົກ ຄັນວ່າມັນຖືກຫັ້ນນະ. ເອົາ ກໍເກັບໄປກ່ອນເລີຍເວີຍ ມັນເສຍດາຍເດ້ ລົງທຶນຫຼາຍເດ້. ເກັບໄປກ່ອນກໍໄດ້. ເຈົ້າເກັບມັນບໍ່ໄດ້ຫຼາຍກໍໄດ້ ຂຶ້ນກ່ອນກໍແຄ່ແນ່ ອັນນີ້ກຳລັງມັນ ມັນບໍ່ດົນດອກ ປະມານເດືອນສອງເດືອນມັນກໍໝົດແລ້ວນີ້ ຊິສ່ຳໃດກໍເກັບໄດ້ຈັກຊຸດໜຶ່ງສອງຊຸດ ຕອນນີ້ມະເຂືອມັນແພງ ໂລ 20 ພັນກໍລົກເລີຍເນາະ ແມ່ນໜ່ວຍໜຶ່ງ ກະຖົງ 20 ພັນກໍລົກເລີຍ ນີ້ກະຖົງໜຶ່ງເທົ່າໃດນີ້ ບໍ່ໄດ້ດອກ 50 ບໍ່? 50 ກໍໄດ້ເດ້ ດີກວ່າຄືຕະກີ້ ໄປຂາຍແຖວບ້ານເຮົາ ຕະກີ້ຫຍັງລາວຂາຍເນາະ 20 ພັນແມ່ນບໍ່? ນີ້ເຈົ້າໄດ້ 50 ກໍເອົາແລ້ວ ເອົາກະຖົງໃຫຍ່ ຖົງ 20 ໂລ ຖົງ 20 ພັນ 20 ພັນ ເກັບກ່ອນໄດ້ທຶນໜ້ອຍໜຶ່ງກໍຍັງແນ່ໄດ໋ ໂອ້ຍ ຈະລົງທຶນຫຼາຍເຕີບເດ້ນີ້ ຊື້ເບຍມັນກໍ ບັດຄັນບໍ່ນີ້ກໍພໍດີງາມແຫຼະ ກັບອີ່ຫຍັງໝາກຖົ່ວດິນຈ້າຫັ້ນ ພໍດີ ຍັງ 3 ເດືອນ ກໍພໍດີອອກພັນສາກໍຕົກແລງເລີຍ ຖົ່ວດິນຫວາ? 3 ເດືອນ ຄັນວ່າ 3 ເດືອນ ເດືອນ 11 ເບິດເລີຍ ເດືອນໜ້າກໍໄດ້ລົກເບິ່ງ ພໍດີອອກພັນສາ ກໍພໍດີແລ້ວຮອດແລ້ວ ເຈົ້າກໍລົກເລີຍແມ່ນບໍ່? ກໍພໍດີງາມເລີຍນີ້ ເປັນແນວນັ້ນແຫຼະ ມີແຕ່ທ່ຽວແຫຼະ ເອື້ອຍທ່ຽວມາແລ້ວ ຄັນບໍ່ມີເງິນເດືອນນັ້ນ ເອື້ອຍກໍບໍ່ເປັນຫາຄົນມານອນນຳ ເຂົາກໍບໍ່ເປັນມານອນແລ້ວ ເຂົາກໍບໍ່ມີເງິນ ຄັນບໍ່ມີເງິນເຂົາກໍບໍ່ຢາກມານອນນຳ ບໍ່ຕິແຫຼະ ອັນນີ້ ບໍ່ຫັ້ນ ເອື້ອຍຢາກຢູ່ ບໍ່ມີເງິນເດືອນກໍຢ່າ ເອື້ອຍເສຍໝາກຖົ່ວດິນແລ້ວກໍກັບເມືອບ້ານ ແຕ່ຖ້າມັນຫົກ ຟັງວ່າຊ່ຳມັນຫົກ ແລ້ວກໍໂທຫານ້ອງນຸ່ງ ແລ້ວເບິ່ງມັນຫົກ ແລ້ວກໍມາອີກ ພາລູກເຕົ້າມາອີກ ມານອນຢູ່ນີ້ ແຕ່ເຂົ້ານ້ຳມັນ ລາວໃຫ້ນັ້ນເນາະ ກິນຢູ່ນີ້ຫັ້ນແຫຼະ ເປັນຫຍັງ ເຂົ້ານ້ຳມັນກໍກິນຢູ່ນີ້ເອົາ ໝົດກໍບອກ ອັນເຂົ້າ ວ່າຕອນຈະມາເສຍນີ້ແຫຼະ ກໍກິນຢູ່ນີ້ ກໍສ່ຳນີ້ແຫຼະ ບໍ່ຈັກວ່າແນວໃດ ມີແຕ່ວ່າກໍເບິ່ງ ເລື່ອງນີ້ກໍໃກ້ຊິພໍລົງໄປທີ່ ຕົວນີ້ມັນຢາກໄດ້ແລ້ວນີ້ ເຈົ້ານຳກໍຕາຍນີ້ ອັນນີ້ໝົກໄຂ່ຕົ້ມບໍ່ເປັນກິນ ບໍ່ເປັນກິນບໍ່? ມັນຍັງອ່ອນ ຍັງອ່ອນບໍ່? ເດືອນໜ້າແລ້ວຄັນນັ້ນນະ ຈັກຊິເວົ້າ ຂ້ອຍກໍເປັນຕົວກາງນີ້ ມັນຈັກຊິເວົ້າໄປເນາະ ລາວກໍບໍ່ກ້າເວົ້າຫັ້ນນະ ຂ້ອຍກໍຈຳເປັນນັ້ນແຫຼະ ພີ່ນ້ອງເນາະ ຂ້ອຍກໍໂທຫາເຂົາຄືນນີ້ຫັ້ນ ເພິ່ນວ່າ ບ່າວຕຽງຫັ້ນວ່າ ມັນກະເທີນໝົດຫັ້ນແຫຼະ ກຳກາງຫັ້ນນະ ຍັງອີກ 3 ເດືອນ ຄັນມັນບໍ່ເປັນຫຍັງຈັ່ງຊີ້ກໍຈະຄິດສະດວກຢູ່ ກະວິດໄປແລ້ວກໍກາເຟມັນກໍຕັ້ງຕົ້ນໃໝ່ເດ້ ບັດນີ້ຮອດປີໃໝ່ໄປເລີຍເດ້ ກໍລາວ ອັນແຫຼະ ລາວກໍຊິວ່າແນວນັ້ນ ອັນແຫຼະ ທາງບ່າວຕຽງກໍວ່າປະມານພໍດີງາມແລ້ວ ລາວລົກນີ້ ຕົວດິນລາວ ແລ້ວກໍພໍດີລາວກໍມາກໍ ພໍດີງາມເລີຍລາວວ່າ ກໍລົກອອກໄປຖິ້ມພໍດີງາມລາວວ່າ ບັດນີ້ມັນມາເຮັດບາດດຽວປຶບໂລດນະ ບໍ່ຄ່ອຍໄປກໍບໍ່ມ່ວນປານໃດດອກ ໄປສະຫວັນກໍໄປເຫັນກໍອີ່ຕົນເພິ່ນ ມີແຕ່ຢາກເມືອແຫຼະ ເພິ່ນບໍ່ໃຫ້ເມືອເດ້ ຢາກເມືອແລ້ວເກງໃຈ ມັນບໍ່ມີລາຍໄດ້ເດ້ບັດນີ້ເນາະ ຈັກໝູ່ອີ່ຕົນໝູ່ອີກ ຈັ່ງໃດຫັ້ນນະ ມັນເປັນຊ່ອງດຽວຫັ້ນນະ ຊ່ອງທີ່ບ່າວນົງໄປຊື້ໃຫ້ເພິ່ນນັ້ນແຫຼະ ພີ່ນ້ອງເນາະ ບັດນີ້ຊື້ໃຫ້ເພິ່ນກໍເລີຍວ່າຍັງຢູ່ຕອນນັ້ນ ດຽວນີ້ຍັງແຕ່ຊ່ອງຕອນນັ້ນເດ້ ຄັນຊ່ອງຫຼັກລາວ ໂຕຄົນຕິດຕາມ 900,000 ຫັ້ນ ໄປແລ້ວພີ່ເນາະ ພຸ້ນແຫຼະ 3 ເດືອນພຸ້ນ ພຸ້ນເດືອນ 11 3 ເດືອນຈຶ່ງມາເປີດຫັ້ນນະ ພໍດີເຈົ້າກໍພໍດີລົກຫັ້ນນະ ລາວກໍບໍ່ມີເງິນແຫຼະ ເພາະມັນສ້າງລາຍໄດ້ບໍ່ໄດ້ ມັນບໍ່ມີເງິນເດ້ຢູ່ນີ້. ກຳລັງ ໃຜ? ເບົາລີຫວາ? ເບົາລີກໍກຳລັງຕວດສອບທິດໜຶ່ງຊື່ໆ ຈັກຊິໄດ້ຈັກບໍ່ ບໍ່ຮູ້ ໂດຍ ມັນຍາກເດ້. ຂ້ອຍນີ້ກໍຈັກມື້ໃດຫັ້ນນະ ສ່ຽງເນາະ ສ່ຽງ ເຮົາຖ້າເຮົາໄປຊ່ອຍຄົນ ກໍຊ່ອຍເດັກນ້ອຍເດ້ ໄປຊ່ອຍຜູ້ໃຫຍ່ກໍໄປຊ່ອຍຜູ້ໃຫຍ່ບໍ່ໄດ້ ເຂົາວ່າຂີ້ຄ້ານ ແມ່ນບໍ່? ເຈົ້ານອນກໍບໍ່ມີ ກໍຍ້ອນເຮົາຂີ້ຄ້ານນັ້ນນະ ອັນເດັກນ້ອຍນີ້ແມ່ນກຳພ້າກຳພ້ອຍ ພໍ່ແມ່ເຂົາຖິ້ມມັນ ເຮົາກໍຕ້ອງໄດ້ຖ່າຍເຂົາ ໄປຊ່ອຍ ບໍ່ແມ່ນວ່າຊ່ອຍຄົນ ຄັນບໍ່ທຸກກໍໃຜຊິໄປຫັນຊ່ອຍ ຊ່ອຍກໍຊ່ອຍຄົນທຸກຫັ້ນແຫຼະ ບັດທຸກກໍທຸກກັບເດັກນ້ອຍເດ້ ມັນຕ້ອງເນັ້ນເດັກນ້ອຍກັບຄົນເຖົ້າ ມັນໄປຜິດ ອັນນີ້ເດັກນ້ອຍບໍ່ໄດ້ ແຕ່ຖ່າຍຄອນເທັນທຳມະດາກໍວ່າດອກເນາະ ຈັບມັນແບບນີ້ໄປ ບ້ານເຮົາກໍຊາຍແນວນີ້ນະ ຊາຍຊ່ອຍເຂົາ ເຮົາອີ່ຕົນເຮົາກໍຊ່ອຍ ຊື້ຂອງຂໍຂອງກິນນີ້ແຫຼະ ໝາກໄມ້ໝາກຕອກຊ່ອຍ ຄືຫັກໜໍ່ໄມ້ໝາກຕອກກໍເດັກນ້ອຍໄປຂາຍເດ້ ແຖວເຊໂປນນີ້ມີໃຜ ມີແຕ່ເດັກນ້ອຍເດ້ ຂາຍ ກໍບໍ່ຈະຖ່າຍໃຜ ບໍ່ຖ່າຍເດັກນ້ອຍ ກໍຊິເປະໄປເນາະ. ມັນຕ້ອງໄລ່ລົບຄລິບຈົນໝົດນີ້ ຊິໝົດນີ້ ໄລ່ລົບຄລິບໝົດ. ເພາະມັນບໍ່ມີເດ້ ບ່າວນົງກໍຊ່ອງດຽວນີ້. ຖ້າປິດຕົວນີ້ປຶບ ແລ້ວກໍ 6 ເດືອນພຸ້ນລໍຖ້າ ຈັ່ງໄດ້ເງິນ. ໄປກໍຊື້ນ້ຳມັນລົດ ເອົາ ແລ້ວກໍໄປຫາເຂົາ ຊ່ອຍເຂົາກໍຊື້ຫັ້ນແຫຼະ. ຄືມາຫາເອື້ອຍນີ້ ເຮົາຊິຍ່າງມາຊື້ກໍບໍ່ເປັນແມ່ນບໍ່? ເຮົາກໍຕ້ອງຊື້ນັ້ນນີ້ມາຝາກ. ວ່າມີບໍ່? ບໍ່ມີແຜເນາະ ແຕ່ນ້ຳຈິດນ້ຳໃຈເຮົານະ ໄປຊ່ອຍຄົນນັ້ນນະ. ວ່າລວຍບໍ່? ບໍ່ລວຍເດ້ແຜເນາະ. ຜູ້ໃດເຫັນວ່າ ໂອ້ ຢູທູບເບີລວຍ ບໍ່ມີ. ເຫັນຄືບ່າວຕຽງແຫຼະ. ຖ້າຜູ້ໃດບໍ່ໄປຫາຮອດ ໄປຈອດໄປເຖິງລາວ ບໍ່ຮູ້ດອກວ່າເບິ່ງຄົນມີເງິນ ຫ້ອຍແລ້ວຈ່າຍເຕັມທີ່ຄືຄົນມີເງິນເດ້ ແມ່ນບໍ່? ສຸດທ້າຍຊິມີຫຍັງລາວກະມີພໍກິນຊື່ໆ ບໍ່ແມ່ນຊິມີຈົນເຮົາເບິ່ງກໍ ໂອ້ຍ ໃສ່ ໃຈເຖິງເພິ່ງໄດ້ ເຫັນບໍ່ລະ? ດຽວນີ້ນີ້ໃຈເຖິງເພິ່ງບໍ່ໄດ້ແລ້ວລາວວ່າ ເພິ່ງບໍ່ໄດ້ແລ້ວ ຍ້ອນຫຍັງ? ບໍ່ມີເງິນແລ້ວລາວວ່າ. ແຕ່ກີ້ໃຈເຖິງເພິ່ງໄດ້ແລ້ວ ເພາະມັນຍັງມີເດ້ ມີລາຍໄດ້ເຮົາໃຫ້ ບໍ່ຮູ້ວ່າເອີ້ນໃຊ້ຄຳນັ້ນໄດ້ບໍ່? ມັນໃຊ້ບໍ່ໄດ້ແລ້ວ ຊິໄດ້ 3 ເດືອນແລ້ວ ບໍ່ໄດ້ຊ່ອຍຄົນອີກ. ຊ່ອຍ ແຕ່ວ່າຊ່ອງລາວນີ້ມີແຕ່ວ່າບ່າວນົງຫາອີກຊ່ອງໜຶ່ງໃຫ້ເພິ່ນອີກເນາະ. ເພາະໄດ້ແຕ່ຊ່ອງດຽວນະ ດຽວນີ້. ໄດ້ຢູ່ ແຕ່ມັນໄດ້ ມັນບໍ່ສົມກັບເຮົາໄດ້ນັ້ນແຫຼະເນາະພໍ່ເນາະ ສອງຊ່ອງຫັ້ນແຫຼະ ເຈົ້າບໍ່? ມັນກໍໄດ້ ແຕ່ວ່າມັນໄດ້ກັບລາວໃຊ້ຈ່າຍຫຼາຍເດ້ ພໍ່ເຖົ້າແມ່ເຖົ້າລາວກໍເບິ່ງເດ້ ທາງຄອບຄົວເມຍລາວ ຄືຂ້ອຍຫັ້ນແຫຼະ ເຈົ້າບໍ່ ແນວນັ້ນ. ແລ້ວກໍທາງລາວເອງອີກ ແລ້ວກໍທາງຍາດຕິພີ່ນ້ອງ ແລ້ວກໍຄ່າຟືນຄ່າໄຟນີ້ແຫຼະ ຄ່າຄອກຄ່າສວນນີ້ ຄ່າສີດນີ້ນີ້ ແລ້ວກໍກິນຢາເຂົາເດ້ ມັນຊິເຫຼືອເທົ່າໃດ? ຄືນ້ອງໃນນີ້ແຫຼະນີ້ ຊ່ອງດຽວນີ້ ບໍ່ໄດ້ໄດ້ເດ້ ບໍ່ວ່າໄດ້ບໍ່ໄດ້ເດ້. ໄດ້ຢູ່ ໄດ້ໜ້ອຍ ໄດ້ໜ້ອຍແຫຼະ. ຊື້ລົດກໍແມ່ນວ່າເງິນຢູທູບເດ້ເນາະ ເງິນຜົນກະທົບເດ້ ແຕ່ວ່າເງິນຢູທູບນີ້ບໍ່ໄດ້ດອກ. ແຕ່ວ່າຍອດວິວມີໄດ້ບໍ່ ກະພໍໄດ້ ມີຍອດວິວນີ້ເນາະ ພໍໄດ້ຊື້ຊ່ອຍນີ້ແຫຼະ ເລັກໆນ້ອຍໆ ຈັກຊິວ່າ ມີແຕ່ແນວນັ້ນເດີ. ຂ້ອຍຊິໂທຖາມຫາບ່າວຕຽງຕອນແລງ ແລ້ວປຶກສາກັນເບິ່ງ ຖ້າວ່າ ຖ້າລາວວ່າ ມັນກະເທີນກໍໃຫ້ 3 ເດືອນເລີຍຊະ ໃຫ້ລາວເຮັດເລີຍ 3 ເດືອນ ກໍເບິ່ງກ່ອນເດີ. ມີແຕ່ມື້ອື່ນຊິເຂົ້າມາໃໝ່ ມື້ອື່ນມື້ຮືນີ້ແຫຼະ ເບິ່ງກ່ອນ ຖ້າໄດ້ກໍຊິເຂົ້າມາໃໝ່ມາບອກ. ແຕ່ນີ້ກໍຢູ່ໄປກ່ອນ ເຈົ້າກໍຢູ່ກ່ອນ ຢູ່ເສຍຫຍ້າເຈົ້າແລ້ວມັນຈົບມັນແຫຼະ ມື້ອື່ນກໍໂທຫາລູກເຕົ້າ ມາເສຍຫຍ້າກ່ອນ ຍິນບໍ່? ເສຍຫຍຸກເສຍຫຍ້າມັນແລ້ວນີ້ແຫຼະ ແລ້ວກໍກັບ ມື້ໃດມັນນັ້ນແລ້ວກໍ ເພາະວ່າຕອນນັ້ນເວົ້າກັບບ່າວຕຽງ ໃຫ້ລາວປູກ ພີ່ນ້ອງເນາະ ຄິດວ່າມັນຊິບໍ່ເປັນແບບນີ້ ຊ່ອງຫັ້ນນະ ໃຫ້ລາວປູກອີ່ຕົ້ນລາວຫັ້ນນະ ພໍລາຍໄດ້ ມີລາຍໄດ້ຈະເສີມອີກຫັ້ນນະ. ໝາກຕອກໝາກແຕງ ເຫັນບໍ່ ບ່າວຕຽງຊື້ໃນຫຍັງໃຫ້ລາວຫັ້ນແຫຼະ ທຸກຊະນິດ ເພິ່ນຊື້ໃນຜັກກາດ ໃນໝາກເຜັດ ແລ້ວກໍໃນມະເຂືອ ໃຫ້ລາວພໍໄດ້ມີລາຍໄດ້ຕໍ່ຫັ້ນນະ ຄິດວ່າແນວນັ້ນ. ແຕ່ກີ້ກໍຈ້າງລາວກໍບໍ່ແພງ 3 ລ້ານເທົ່າໃດ? 3 ລ້ານ ຈ້າງ ບັດນີ້ອີ່ຕົ້ນອີກເຫັນແຫຼະ ມານັ່ງເບິ່ງລາວປົກໆຫັ້ນນະ ເພິ່ນເອົາຄືນໃຫ້ເອງຫັ້ນນະ. ເພາະລາວກໍມີລາຍໄດ້ຢູ່ຕອນນັ້ນ ບໍ່ຍາກນະ. ບັດນີ້ຕິມັນບໍ່ມີ ບໍ່ຕິລະນະ. ຄັນວ່າບໍ່ມີເງິນຫັ້ນ ສຳວ່າລ້ານໜຶ່ງ ເອື້ອຍກໍຊິຢູ່ອີ່ຕົ້ນບ່າວຕຽງ ເອື້ອຍກໍຢາກຊ່ອຍບ່າວຕຽງຄືກັນແຫຼະ. ເພິ່ນກໍຍ້ອນບໍ່ມີຫັ້ນ ພໍຂ້ອຍກໍ ເອື້ອຍກໍໄດ້ຈ້າງຄົນມານອນເປັນໝູ່ຫັ້ນນະ ມາເຝົ້າຊື່ບໍ່? ຊິຖາມເພິ່ນເດີ ຖາມເພິ່ນລະອຽດນັ້ນແຫຼະ ຊິເວົ້າເບິ່ງເດີ. ຊ່ອຍບ່າວຕຽງຄືກັນ ແລະ ເອື້ອຍກັບອີ່ຕົ້ນຄືກັນ ຄືບ່າວຕຽງອີ່ຕົ້ນເອື້ອຍ. ບໍ່ ລາວກໍຈະໃຫ້ຢູ່ຈົນພຸ້ນນັ້ນແຫຼະ ໃຫ້ມັນແລ້ວ ລາວເກັບລົກຫຍັງພຸ້ນແຫຼະ ພີ່ນ້ອງເອີຍເນາະ. ພໍຮອດວິດນັ້ນ ເດືອນ 11 ແລ້ວ ກໍຄືພໍວ່າບໍ່ໄດ້ຈ້າງຄົນມາຢູ່ກໍເປັນຫຍັງແຫຼະ. ມັນໃຫຍ່ເດ້ ມັນໃຫຍ່ແລ້ວກໍບໍ່ມີຫຍັງແລ້ວບັດນີ້ ມີແຕ່ເຮົາມາເບິ່ງມາຈອບຊື່ໆ ຢ້ານຄົນໄປຍ່າງໄປນັ້ນໄປນີ້ຊື່ ໄພພັນຫຍັງຊື່ເນາະ ກັບມາເບິ່ງວ່າຕົວໃດຕາຍຕົວໃດບໍ່ຕາຍ ມັນເທົ່ານັ້ນ. ໂດຍ. ກໍໄດ້ເຈ້ ເອື້ອຍຄັນໄດ້ກັບແລ້ວບໍ່ໄດ້ມາຈອບ ມີແຕ່ເດືອນໜຶ່ງເທື່ອໜຶ່ງມາເສຍຫຍ້າ. ມັນເສຍຫົກກໍມາແຫຼະ. ເຮົາເບິ່ງແລ້ວກະ ອັນແຫຼະ ໃຫ້ບ່າວໄມ້ເພິ່ນກໍໂທແລ້ວກໍບໍ່ຍາກດອກ. ມະເຂືອຈະໃຫຍ່ ມັນບໍ່ໄດ້ຖ້າເດືອນເດ້ ມະເຂືອຈະໃຫຍ່ກໍມາເດ້. ບໍ່ໄດ້ຂາດເດືອນເດ້ບັດນີ້ ເຮັດສວນ ຄົວ ທິດສອງທິດ ກໍຕ້ອງໄດ້ເບິ່ງ ຕ້ອງຕິດຕາມ. ບົກແມງຫັ້ນນີ້ຊີ້ຊັດນັ້ນແຫຼະ ກໍຈຳເປັນເດ້ ຄັນມັນໄກເນາະ ມັນບໍ່ໄດ້ມາ ມາກໍຍາກນະ. ມາຫຍັງອາໄສແຕ່ຖົ່ວດິນນັ້ນແຫຼະ ມະເຂືອຖືວ່າ ຄັນວ່າເຈົ້າວ່າບໍ່ໄດ້ແລ້ວກໍເຈົ້າເກັບເທື່ອໜຶ່ງເທື່ອສອງແຫຼະເນາະ. ແລ້ວເຈົ້າກໍຫຼົກຖິ້ມ ເອົາຖົ່ວດິນເຈົ້າ ຄັນມະເຂືອເຈົ້າກໍຕ້ອງໄດ້ເກັບຄືອັນແຫຼະ ມາເດັດຍອດເດັດໃບອອກ ຮັກສາມັນງາມໝູ່ຈຶ່ງຊື້ ຮັກສາບໍ່ງາມກໍຍາກອີກນະ ມະເຂືອນີ້. ມະເຂືອກໍຫຼາຍຕິ. ຕ້ອງເດັດໃບເດັດຫຍັງອີກ ກໍເຫັນຕາມເພິ່ນເຮັດຫັ້ນດອກ ສີດພົ່ນນັ້ນພົ່ນນີ້ ໂອ້ຍ ຫຼາຍຢ່າງຢູ່. ເອື້ອຍກໍຍັງບໍ່ທັນເຄີຍເຮັດອີ່ຫຍັງ ມີແຕ່ເບິ່ງເຂົາເຮັດຫັ້ນແຫຼະ. ມະເຂືອຍັງຍາກແດ່ແຫຼະປູກ ເພາະວ່າມັນຄື ບໍ່ວ່າກະເພດແລ້ວບໍ່ເຄີຍເຮັດ ກຳລັງມາເຮັດນີ້ ກຳລັງເລີ່ມກັບນ້ອງນຸ່ງພາເຮັດ ແລ້ວກໍເຮັດໄປ ຢູ່ບ້ານເຮົາມັນບໍ່ມີແຫຼະ. ມະເຂືອນີ້ບໍ່? ມະເຂືອນີ້ບໍ່ໄດ້ປູກດອກຢູ່ບ້ານ ປູກບໍ່ເປັນ. ເປັນຄືກັນບ່າວນ້ອງ. ເປັນບໍ່? ເຄືອເຮົາເອງ. ເຄືອເອງໄດ້ ກິນ ບໍ່ແມ່ນວ່າປູກຂາຍ. ເຄືອເອງໄດ້ ເຄືອນີ້ມັນບໍ່ໄດ້. ມະເຂືອນີ້ມັນບໍ່ໄດ້ ບໍ່ມີທີ່ອີ່ຫຍັງ. ມັນຍາກຫຼາຍຢ່າງ. ຮະ? ມີເງິນຫຼາຍບໍ່? ຄົນມີເງິນເດ້ ບ່າວນົງນີ້ ບ່າວນົງນີ້ໝົດແຫຼະ ຊິແປງລົດຍັງບໍ່ມີເງິນເລີຍນີ້. ແປງລົດໄປສະຫວັນກະສາມບິນນີ້ພີ່ນ້ອງເອີຍ. ເບິດຫຼາຍປານໃດໄປສະຫວັນ? ຖືເງິນ 4 ລ້ານ ມາເຮືອນຍັງເຫຼືອຢູ່ 8 ແສນ ຊິເຫຼືອຫຍັງ? ຫັ້ນເຫຼືອແຕ່ເພິ່ນຈ່າຍໃຫ້ກິນເດ້ພີ່ນ້ອງເອີຍ. ມັນບໍ່ຈ່າຍຈະສ່ຳໃດຈະບໍ່? ບໍ່ຕຽງຈ່າຍກິນລ້ຽງ ລ້ຽງນີ້ນະ ໝົດຫຼາຍເຕີບ. ນີ້ກໍໂຊກແຕກນີ້ ຈັກຊິວ່າຈັ່ງໃດ. ເອົ້າ ພີ່ນ້ອງເອີຍເນາະ ເປັນຊົ່ວໂມງພຸ້ນແຫຼະ ແນວເວົ້າຊິໄດ້ເນາະ ອີ່ຕົ້ນເພິ່ນ ມີແຕ່ນັ້ນບໍ່? ແນວນັ້ນແຫຼະ ເອື້ອຍກໍບໍ່ຈັກຊິວ່າແນວໃດ ເວົ້າຊ່ອຍຊັ້ນແຫຼະ. ນີ້ຊິເວົ້າເລີຍ ເອື້ອຍກໍບໍ່ຈັກຊິວ່າແນວໃດ ບໍ່ຈັກຊິຄິດແນວໃດ ແຕ່ເອື້ອຍຢາກຢູ່ກັບໄອ້ຕົ້ນບ່າວຕຽງ ກໍຄືວ່າແຫຼະ ເອື້ອຍມັນບໍ່ກ້າຢູ່ຄົນດຽວຫັ້ນ ເຮັດແນວໃດ ກໍກັບ ເພິ່ນຊິມາເວົ້າ ເພິ່ນກໍຕົ້ນເຈົ້າອັນນີ້ ລາວຈັກຊິເວົ້າ. ມັນມີລາຍໄດ້ລາຍດີມື້ໜ້າມື້ໃນ. ຖ້າມີລາຍໜ້າ ລາຍໄດ້ລະຈຶ່ງວ່າກັນ. ມາອີກ ກໍບໍ່ວ່າວ່າ ເວົ້າກັບອີ່ຕົ້ນ ໃຫ້ໄປໃຫ້ມາໃນນັ້ນນີ້ ມັນຄວາມຈຳເປັນນັ້ນແຫຼະ. ລາວເຮັດດີຫັ້ນນະ ບ່າວຕຽງກໍເຫັນໝົດ. ແລ້ວຄົນເບິ່ງຮົ້ວເບິ່ງສວນຢູ່ ມັນກໍດີກວ່າເນາະ ເຮົາບໍ່ໄດ້ເສຍຫັ້ນເສຍນີ້ ອັນນັ້ນກໍແມ່ນຢູ່ດອກ. ນັ້ນແຫຼະ ຊິຫາເບິ່ງ ເຮົາດົນໆ ຈ້າງໆ ດົນໆ ຈ້າງໆ ມັນກໍຊິບໍ່ຄັກຄືອັນນັ້ນແຫຼະ ຄືສວນປະຊາຊົນທົ່ວໄປຄືແຖວນີ້ແຫຼະ. ທຳມະດາ ສວນເລື່ອງສວນມັນກໍຕ້ອງມີຄົນເຝົ້າ ມັນຈັ່ງ ເຝົ້າຕະຫຼອດຫັ້ນແຫຼະ ມັນເບິ່ງແຕ່ມັນບໍ່ງາມ ເຮົາກໍໄປເອົາດຶງອອກຫັ້ນນະ. ກໍຕ້ອງ ມັນງ່າຍໆນະ. ນີ້ກໍຈຳເປັນແລ້ວນີ້ເດ້ ມັນເປັນໄປເລີຍເດ້ ມັນຍາກຈັ່ງຊີ້ນີ້ແຫຼະ. ແມ່ນ. ກໍບໍ່ໃຫ້ຄິດວ່າແນວນັ້ນແນວນີ້ແຫຼະ ຕົກໃກ້ໄປໜ້າ ບັດປີໜ້າປີຮືມັນເປັນໝາກເປັນໜ່ວຍ ບໍ່ເຝົ້າບໍ່ໄດ້ເດ້ບາດ ຍາມມັນ ຍາມໝາກຍາມຫຍັງ ລາວຊິເຝົ້າ ລາວຊິໄປຈ້າງຢູ່ແລ້ວແຫຼະຍາມນັ້ນ. ຍາມນັ້ນໂອກາດມັນກໍມາອີກ. ຍາມນັ້ນຈຶ່ງໄດ້ຈ້າງແລ້ວ ບໍ່ຈ້າງນີ້ກໍໝົດອີ່ຫຼີແຫຼະ ໝໍໄປ. ເບິດອີ່ຫຼີແຫຼະ. ນີ້ມັນກໍການຈຳເປັນ ກໍຈຳເປັນໄປຕາມເລື່ອງມັນຫັ້ນແຫຼະກ່ອນ ເປັນແນວໃດຈັ່ງຄ່ອຍ ບໍ່ ລາວກໍຊິຈ້າງຮອດພຸ້ນນັ້ນແຫຼະ ພີ່ນ້ອງເອີຍເນາະ ຮອດປີໜຶ່ງຫັ້ນແຫຼະວ່າແທ້ ເພາະມັນປີໜຶ່ງມັນກໍໃຫຍ່ເນາະ. ໃຫຍ່. ແລ້ວກໍລາວຊິເບິ່ງ ແລ້ວກໍມັນບໍ່ໄຫວ ລາວກໍຈ້າງອີກຫັ້ນນະ ລາວເບິ່ງຄືວ່າມັນບໍ່ງາມປານໃດນະ. ລາວກໍເລີຍຢາກໃຫ້ມີຄົນມາເບິ່ງອີກແນວນັ້ນ ແນວນັ້ນອີກ ລາວຄິດ. ກໍເບິ່ງໄປ. ນີ້ລາວ ຕາຍກໍໄດ້ ອັນນັ້ນກໍໄປສາມ. ລາວຄິດອັນນັ້ນ ແຕ່ວ່າບັດນີ້ ເລື່ອງກາເຟນີ້ມັນກໍເວົ້າແລ້ວ ມັນກໍສາມຢູ່ຕະຫຼອດແນວນີ້ແຫຼະ ຈົນເຊົາເຮັດພຸ້ນ. ຈົນເຊົາເຮັດຫັ້ນແຫຼະ. ນີ້ກໍຍັງບໍ່ໄດ້ວິດຍາມສາມເດ້ ຈົນພຸ້ນແຫຼະ ຈົນຊິເບິດຝົນພຸ້ນແຫຼະ ເຮົາກະວ່າຊ່ວງແລ້ງມັນສາມບໍ່ໄດ້ເດ້ ເຮົາກໍເຊົາ. ນີ້ກໍໝົດແລ້ວເດ້ ເບ້ຍຂອງບ່າວຕຽງເວົ້າມື້ນັ້ນ ໃຫ້ເອື້ອຍສາມໝົດ ກົກໃດບໍ່ແບ່ງງາກໍສາມໄປເລີຍ ແຖວນີ້ນີ້ ລາວກໍໃຫ້ປູກ ເອື້ອຍກໍປູກໃສ່. ຊອບເຈົ້າບໍ່? ຜູ້ບ່າວໂທມາຈ້ະ. ບໍ່ມີດອກ ເບິ່ງເດີ ໄປແມ່ເດີ. ອ້າຍແດງໂທນຳ. ບໍ່ມີດອກອ້າຍແດງ. ໂອ້ ນັ້ນແຫຼະເວົ້າ. ບໍ່ໄດ້ບ່າວນ້ອງ ໄປຮັບສະບາຍ. ໂອເຄ ພີ່ນ້ອງເອີຍເນາະ ບ່າວນ້ອງກໍຊິເດີນທາງກັບກ່ອນບາດນີ້. ມີແຕ່ແນວນັ້ນແຫຼະ ໄດ້ໂທຫາທາງບ່າວຕຽງເພິ່ນພີ່ເນາະ ປະສານວ່າຈັ່ງໃດ ຖ້າເພິ່ນເຮັດແນວໃດກໍຈັ່ງວ່າກັນໃໝ່ພີ່ເນາະ. ອີ່ຕົ້ນໝົດຊອງຫັ້ນແຫຼະ ເຮັດຈັ່ງໃດ ບ່າວນຸ່ມກໍເປັນ ຄືບ່າວນຸ່ມໄປເຮັດບຸນນັ້ນແຫຼະ ເປັນສະພານຫັ້ນນະ ຈັກຊິເວົ້າໄປເນາະ. ເອົາ ຢູ່ດີມີແຮງໝົດສູ່ຄົນໄປເນາະ ພໍ້ກັນໃໝ່ຄລິບໜ້າ ຄລິບນີ້ສະບາຍດີພີ່ນ້ອງເອີຍ ໄປ.